ຢ້ຳອີກເທື່ອໜຶ່ງ ສຳລັບຄອດນີ້ເນາະ ບາງທີອາດມີຄົນທີ່ບໍ່ໄດ້ເບິ່ງວິດີໂອແນະນຳຕັ້ງແຕ່ຕົ້ນ ຄືຄອດນີ້ນີ້ເປັນຄອດທີ່ເຮັດຂຶ້ນມາເພື່ອສຳລັບນັກຮຽນທີ່ກຽມຈົບຊັ້ນ ມ.7 ເນາະ ແລະ ເປັນຄອດທີ່ສັ້ນກະທັດຮັດ ແລະກະເປັນຄອດທີ່ເໝາະສົມສຳລັບຜູ້ທີ່ຕ້ອງການທວນທີ່ສຸດເນາະ. ເປັນຫຍັງຄືວ່າເໝາະສົມທີ່ສຸດ? ເພາະວ່າຄອດດັ່ງກ່າວເປັນຄອດທີ່ຮວບຮວມເອົາບົດເສັງໃນປີຜ່ານມາ ໄລຍະເວລາຫ້າສົກຮຽນ ຕັ້ງແຕ່ສົກຮຽນ 2016-17 20-21 21-22 22-23 ແລະກະ 23-24 ເນາະ ກໍຄືເອົາບົດເສັງຕົວຈິງມາທວນເລີຍເນາະ. ນອກຈາກມີບົດເສັງຕົວຈິງມາທວນແລ້ວ ໃນນີ້ກໍຍັງໄດ້ສະຫຼຸບເນື້ອໃນ ກໍຄືສະຫຼຸບສູດທີ່ເພິ່ນມັກໃຊ້ອອກບົດເສັງຫັ້ນເນາະ. ສຳລັບຄອດໂຕນີ້ແມ່ນອາຈານໄດ້ໄຈ້ແຍກເນື້ອໃນທີ່ເພິ່ນອອກເສັງອອກມາໄວ້ເປັນໝວດເປັນໝວດເນາະ ກໍຄືຫຼັງຈາກທີ່ອາຈານໄຈ້ແຍກຮຽບຮ້ອຍແລ້ວ ອາຈານເຫັນວ່າເນື້ອໃນທີ່ເພິ່ນອອກເສັງແຕ່ລະປີຫັ້ນ ກໍຈະປະກອບມີການເຄື່ອນທີ່ປິ່ນ ເປັນບົດຕົ້ນໆຂອງ ມ.7 ເນາະ ຕໍ່ມາແມ່ນການສັ່ນໄກວ ຄື້ນກົນຈັກ ຄື້ນສຽງ ໄຟຟ້າແມ່ເຫຼັກ ໄຟຟ້າກະແສສະຫຼັບ ຄື້ນແມ່ເຫຼັກໄຟຟ້າ ກໍຄືວົງຈອນສັ່ນໄກວນີ້ເນາະ ແລ້ວກະມີເນື້ອຫາອື່ນໆອີກໜ້ອຍໜຶ່ງເນາະ. ອັນນີ້ແມ່ນສິ່ງທີ່ອາຈານສັງລວມມາຮຽບຮ້ອຍເນາະ ເຊິ່ງຄືສິ່ງທີ່ອາຈານສັງລວມມາ ຄືອາຈານສັງລວມຈາກບົດເສັງໂຕເກົ່າ ແລ້ວກະເອົາເນື້ອໃນທີ່ເປັນເລື່ອງດຽວກັນມາຮວມກັນເນາະ. ຢ່າງເຊັ່ນ ຄືການເຄື່ອນທີ່ປິ່ນຊີ້ ການເຄື່ອນທີ່ປິ່ນກະຈະມາຈາກສົກຮຽນ 2016-17 16-17 ຢູ່ຈັກຂໍ້ ສາມຂໍ້ ສີ່ຂໍ້ເນາະ ແລ້ວກະມີມາຈາກບົດຮຽນ ສົກຮຽນ 2020-2021 21-22 22-23 23-24 ຊີ້ນະ ກໍຄືໃນຫ້າສົກຮຽນຫັ້ນ ມີບົດຮຽນກ່ຽວກັບການເຄື່ອນທີ່ປິ່ນອອກຢູ່ແປດຂໍ້ລວມກັນທັງເບິດເນາະ. ໂອເຄ ນັ້ນຄືລັກສະນະໂດຍລວມຂອງຄອດນີ້ເນາະ ແລະ ມື້ນີ້ແມ່ນເຮົາຈະທວນຄືນໃນເລື່ອງຂອງໄຟຟ້າແມ່ເຫຼັກ. ແນ່ນອນ ສຳລັບໄຟຟ້າແມ່ເຫຼັກ ຄືອາຈານກະໄດ້ລວມເອົາບົດເສັງເກົ່າຕັ້ງແຕ່ປີ 2016 2017 ມາຈົນຮອດປີ 2023 2024 ເນາະ. ຫຼັງຈາກທີ່ເອົາມາລວມກັນແລ້ວ ອາຈານກະໄດ້ເບິ່ງວ່າສູດທີ່ເພິ່ນໃຊ້ ຫຼືວ່າເນື້ອໃນທີ່ມັນອອກໃນເລື່ອງໄຟຟ້າແມ່ເຫຼັກມີຫຍັງແດ່ເນາະ. ຫຼັງຈາກທີ່ເບິ່ງຮຽບຮ້ອຍແລ້ວ ອາຈານກໍໄດ້ມາສະຫຼຸບເນື້ອໃນທີ່ເພິ່ນອອກໄວ້. ນີ້ຄືເນື້ອໃນທັງເບິດທີ່ເພິ່ນອອກກ່ຽວກັບໄຟຟ້າແມ່ເຫຼັກເນາະ. ອັນທີໜຶ່ງລະແມ່ນກ່ຽວກັບແມ່ເຫຼັກໂລກເນາະ ກໍຄືຄວາມຮູ້ທົ່ວໄປກ່ຽວກັບແມ່ເຫຼັກຫັ້ນ. ອັນທີສອງລະແມ່ນຄວາມແຮງທີ່ກະທົບໃສ່ອະນຸພາກໄຟຟ້າບັນຈຸທີ່ເຄື່ອນທີ່ໃນຖົງແມ່ເຫຼັກ ກໍຄືສູດນີ້ F ເທົ່າກັບ QVB sin ເນາະ. ອັນທີສາມທີ່ເຫັນອອກໃນໂຈດກໍຄືຈະໃຊ້ສູດນີ້ ກໍຄືເລື່ອງນີ້ ເລື່ອງຄວາມແຮງແມ່ເຫຼັກທີ່ກະທົບໃສ່ກະແສໄຟຟ້າ ກະທົບໃສ່ກະແສໄຟຟ້າໃນຖົງແມ່ເຫຼັກເນາະ. ຕໍ່ມາເລີຍແມ່ນກໍລະນີທີ່ສາຍນຳໄຟຟ້າວາງຂະໜານກັນຊີ້ນະ ອັນນີ້ກໍມີຄືກັນເນາະ. ຕົວທີຫ້າລະແມ່ນຖົງແມ່ເຫຼັກທີ່ເກີດຈາກກະແສໄຟຟ້າ ອັນນີ້ກໍມີອອກເຊັ່ນກັນເນາະ ໂດຍສະເພາະແມ່ນຖົງແມ່ເຫຼັກທີ່ເກີດຈາກກະແສໄຟຟ້າແລ່ນຜ່ານສາຍນຳຊື່ນີ້ອອກຫຼາຍ ໃນສູດນີ້ນະ B ເທົ່າກັບ 2 ຄູນ 10 ກຳລັງລົບ 7 ຄູນ I ສ່ວນໃຫ້ D D ໝາຍເຖິງໄລຍະຫ່າງຈາກສາຍນຳຊື່ໄປຫາຈຸດທີ່ເຮົາຕ້ອງການຊອກຫາຖົງແມ່ເຫຼັກຫັ້ນເນາະ. ນອກຈາກນັ້ນກໍຍັງມີການສະທ້ອນແມ່ເຫຼັກໄຟຟ້າ ກໍຄືກົດເກນຟາຣາເດນີ້ກໍເຫັນອອກຄືກັນເນາະ. ໄດ້ ແຮງເຄື່ອນໄຟຟ້າສະທ້ອນ ພະລັງງານນີ້ມີອອກເນາະ. ຕົວນີ້ມີໜ້ອຍໜຶ່ງໄດ໋. ອັນນີ້ຄືເນື້ອໃນທີ່ອາຈານສັງລວມມານະ ເນື້ອໃນທີ່ອາຈານສັງລວມມານະ. ເຊິ່ງນີ້ຄືທັງເບິດທັງມວນທີ່ເພິ່ນອອກເສັງຕັ້ງແຕ່ສົກຮຽນ 2016-17 ຫາສົກຮຽນ 2023-24 ເນາະ. ເຮົາໄປເບິ່ງວ່າຂໍ້ທີໜຶ່ງທີ່ເພິ່ນອອກມີຫຍັງແດ່ເນາະ. ຂໍ້ທີໜຶ່ງນີ້ເປັນບົດເລກ ເປັນບົດໂຈດທີ່ອາຈານດຶງມາຈາກບົດເສັງເກົ່າສົກຮຽນ 2016-17 ເນາະ. ເພິ່ນຖາມກ່ຽວກັບເສັ້ນແຮງແມ່ເຫຼັກໂລກນະ. ເພິ່ນວ່າເສັ້ນແຮງແມ່ເຫຼັກໂລກມີທິດແນວໃດ? ເສັ້ນແຮງແມ່ເຫຼັກໂລກມີທິດແນວໃດ? ອັນນີ້ເຮົາ ກ່ຽວກັບໂຕນີ້ນີ້ໃຫ້ເຮົາອ່ານດີໆ ເບິ່ງດີໆເນາະ ໃຫ້ວິເຄາະດີໆ. ຂໍ້ A ເພິ່ນວ່າ ທິດຈາກຂົ້ວໂລກໃຕ້ຫາຂົ້ວໂລກເໜືອ ອັນນັ້ນແມ່ນຂໍ້ A ເສັ້ນແຮງແມ່ເຫຼັກໂລກນີ້ມີທິດຈາກຂົ້ວໂລກໃຕ້ຫາຂົ້ວໂລກເໜືອ. B ຈາກຂົ້ວໂລກເໜືອເຂົ້າຫາຂົ້ວໂລກໃຕ້. C ຈາກທິດຕາເວັນອອກຫາທິດຕາເວັນຕົກ. D ຈາກທິດຕາເວັນຕົກຫາທິດຕາເວັນອອກ. ຖ້າຫາກວ່າເຮົາໄດ້ຮຽນໜ້ອຍໜຶ່ງກ່ຽວກັບຖົງແມ່ເຫຼັກ ໂດຍສະເພາະຖົງແມ່ເຫຼັກໂລກນີ້ ອາຈານຄິດວ່າຫຼາຍໆຄົນໜ້າຈະຕັດຂໍ້ C ກັບຂໍ້ D ນີ້ອອກແລ້ວເນາະ ເພາະວ່າຄືທິດທາງຂອງຖົງແມ່ເຫຼັກຈະບໍ່ໄດ້ຊີ້ຈາກຕາເວັນຕົກໄປຫາຕາເວັນອອກ ຫຼືຈາກຕາເວັນອອກໄປຫາຕາເວັນຕົກເນາະ. ກໍຄືເຮົາພຽງແຕ່ມາວິເຄາະເບິ່ງຂໍ້ A ກັບຂໍ້ B ນີ້ວ່າມັນເປັນໄປຕາມຕົວໃດເນາະ. ເຊິ່ງໃນການຕອບຄຳຖາມຂໍ້ນີ້ ອາຈານກໍໄດ້ສະຫຼຸບກ່ຽວກັບແມ່ເຫຼັກໂລກນີ້ໄວ້ ໂດຍສະຫຼຸບໃຫ້ເປັນຮູບດັ່ງນີ້ເນາະ. ກໍຄືທີ່ເຮົາຮູ້ວ່າແມ່ເຫຼັກໂລກນີ້ນະ ແມ່ເຫຼັກໂລກນີ້ຈະມີຂົ້ວເໜືອຂອງແມ່ເຫຼັກຫັ້ນຢູ່ຂົ້ວໃຕ້ຂອງໂລກ ສ່ວນຂົ້ວໃຕ້ຂອງແມ່ເຫຼັກໄປຢູ່ຂົ້ວເໜືອຂອງໂລກ. ອັນນີ້ຄືພື້ນຖານຄວາມຮູ້ທຳອິດທີ່ເຮົາຕ້ອງຮູ້ກ່ຽວກັບແມ່ເຫຼັກໂລກ. ຂົ້ວໃຕ້ຂອງແມ່ເຫຼັກຫັ້ນນະ ໄປຢູ່ຂົ້ວເໜືອຂອງໂລກ ຊີ້ໄປຫາຂົ້ວເໜືອຂອງໂລກເນາະ. ສ່ວນຂົ້ວເໜືອຂອງແມ່ເຫຼັກຊີ້ໄປຫາຂົ້ວໃຕ້ຂອງໂລກ. ນີ້ຄືພື້ນຖານຄວາມຮູ້ກ່ຽວກັບແມ່ເຫຼັກໂລກເນາະ. ພື້ນຖານຄວາມຮູ້ອັນທີສອງກ່ຽວກັບແມ່ເຫຼັກກໍຄື ທິດທາງຂອງຖົງແມ່ເຫຼັກຫັ້ນຈະຊີ້ອອກຈາກຂົ້ວເໜືອໄປຫາຂົ້ວໃຕ້ ແມ່ນຫຼືບໍ່ແມ່ນ? ຊີ້ອອກຈາກຂົ້ວເໜືອໄປຫາຂົ້ວໃຕ້ ໄດ້. ສະແດງວ່າຫຍັງ? ສະແດງວ່າທິດທາງຂອງຖົງແມ່ເຫຼັກໂລກຫັ້ນຈະຊີ້ຈາກຂົ້ວເໜືອໄປຫາຂົ້ວໃຕ້ໃນລັກສະນະແບບນີ້ ຕາມລູກສອນທີ່ເພິ່ນແຕ້ມໄວ້ນີ້ເນາະ. ເມື່ອມັນຊີ້ຈັ່ງຊີ້ ຄຳຕອບທີ່ເຮົາຄວນຕອບແມ່ນຫຍັງລະ? ອ່ານໃໝ່ ເສັ້ນແຮງແມ່ເຫຼັກໂລກມີທິດແນວໃດ? A ຈາກຂົ້ວໂລກໃຕ້ເຂົ້າຫາຂົ້ວໂລກເໜືອ. B ຈາກຂົ້ວໂລກເໜືອເຂົ້າຫາຂົ້ວໂລກໃຕ້. ຄຳຕອບຄືມັນອອກຈາກຂົ້ວໂລກໃຕ້ແມ່ນບໍ່ນີ້? ນີ້ຄືຂົ້ວໂລກໃຕ້ນີ້ ເຂົ້າຫາຂົ້ວໂລກເໜືອ ເຫັນບໍ່? ສະນັ້ນຄຳຕອບຖືກຕ້ອງຄືຂໍ້ A ເນາະ. ຄຳຕອບທີ່ຖືກຕ້ອງຄືຂໍ້ A ນີ້ນະ. ອາຈານຈະໝາຍດ້ວຍສີດຳກໍໄດ້. ຄຳຕອບຖືກຕ້ອງຄືຂໍ້ A ເນາະ. ຖ້າຫາກວ່າເຂົາເຈົ້າໃຫ້ຕົວເລືອກມາແບບນີ້ໄດ້ເນາະ. ແຕ່ໃຫ້ລະວັງສຳລັບບົດເລກຂໍ້ນີ້ຄື ຖ້າຫາກເຂົາເຈົ້າຕັດຄຳວ່າໂລກອອກ ຖ້າຫາກເຂົາເຈົ້າຕັດຄຳວ່າໂລກອອກ ມັນຈະປ່ຽນຄວາມໝາຍໃໝ່ ເຫັນບໍ່? ໄດ້. ຢ່າງເຊັ່ນ ຖ້າຫາກຕັດຄຳວ່າໂລກອອກເດີ ມັນຈະກາຍເປັນ ຈາກຂົ້ວໃຕ້ເຂົ້າຫາຂົ້ວເໜືອ ຈາກຂົ້ວເໜືອເຂົ້າຫາຂົ້ວໃຕ້ ຄືມັນຈະປ່ຽນຈັ່ງຊີ້. ຖ້າຫາກວ່າຕັດຄຳວ່າໂລກອອກ ໃຫ້ລະວັງດີໆ. ນີ້ແຫຼະອາຈານຈຶ່ງບອກວ່າໃຫ້ວິເຄາະດີໆເນາະ. ຖ້າຫາກມັນບໍ່ມີຄຳວ່າໂລກ ຄຳຕອບຖືກຕ້ອງຈະເປັນຂໍ້ B ແລ້ວໃດ໋. ຈາກຂົ້ວເໜືອເຂົ້າຫາຂົ້ວໂລກ ເຂົ້າຫາຂົ້ວໃຕ້ແລ້ວໃດ໋ ຖ້າບໍ່ມີຄຳວ່າໂລກໃດ໋. ເນາະ ນີ້ນະ ໄດ້. ສະແດງວ່າຈາກຂົ້ວເໜືອເຂົ້າຫາຂົ້ວໃຕ້ ຄຳຕອບຖືກຕ້ອງຄືຂໍ້ B ໃດ໋ ຖ້າຫາກບໍ່ມີຄຳວ່າໂລກນະ ເນາະ. ຕ້ອງໃຫ້ເບິ່ງດີໆເນາະ. ອັນນີ້ມັນມີຄຳວ່າໂລກ ແລ້ວໄປເນາະ. ອັນນີ້ອາຈານແນະນຳວິທີການວິເຄາະໃຫ້ເບິ່ງດີໆເນາະ. ແມ່ນຢູ່ ມັນເປັນທິດສະດີ. ໂອເຄ ນັ້ນຄືຂໍ້ທີໜຶ່ງທີ່ເພິ່ນມາອອກນະ ກ່ຽວກັບໄຟຟ້າແມ່ເຫຼັກ ໃນປີ 2016-17. ບັດນີ້ມາເບິ່ງປີ 2016-17 ຄືເກົ່າ ຂໍ້ທີສອງ ເບິ່ງດູວ່າເລື່ອງທີ່ເພິ່ນອອກແມ່ນອີ່ຫຍັງເນາະ. ໂອເຄ ເບິ່ງ ສາຍໄຟສື່ຍາວມີກະແສໄຟຟ້າ ກະແສໄຟຟ້າ ອັນນີ້ແມ່ນຕົວ I ເນາະ ກະແສໄຟຟ້າ 2 ແອມແປ ມີກະແສໄຟຟ້າແລ່ນຜ່ານ 2 ແອມແປ. ຂະໜາດຂອງຖົງແມ່ເຫຼັກຢູ່ຈຸດທີ່ຫ່າງຈາກສາຍໄຟໄລຍະນີ້ແມ່ນເທົ່າໃດ? ຄືເຂົາເຈົ້າຖາມຫາຂະໜາດຂອງຖົງແມ່ເຫຼັກ ກໍຄືຖາມຫາໂຕ B ຢູ່ຈຸດທີ່ຫ່າງຈາກສາຍໄຟ 10 ຊັງຕີແມັດ. ໄລຍະຫ່າງຈາກສາຍໄຟຫາຈຸດທີ່ເຂົາເຈົ້າຕ້ອງການຊອກຫາຖົງແມ່ເຫຼັກແມ່ນ 10 ຊັງຕີແມັດ. ໂຕນີ້ນີ້ ບາງໂຮງຮຽນອາດຈະໃສ່ເປັນໄລຍະໂຕ R ບາງໂຮງຮຽນອາດຈະໃສ່ເປັນໂຕ D ແຕ່ວ່າຄືອາຈານສອນ ອາຈານຈະໃສ່ເປັນໂຕ D ເນາະ. ໄລຍະຫ່າງຈາກສາຍໄຟຫາຈຸດໃດໜຶ່ງ ອາຈານຈະໃສ່ເປັນໂຕ D ເນາະ ເພາະວ່າມັນມີສູດອີກສູດໜຶ່ງທີ່ເຮົາຕ້ອງໃຊ້ເປັນໂຕ R ອາຈານຢ້ານພວກເຮົາຫຼົງກັນເນາະ. ໂອເຄ ຄືຂໍ້ມູນເຮົາມີຈັ່ງຊີ້ ເຮົາມີ I ມີ D ເນາະ ຕ້ອງການຊອກຫາໂຕ B. ສາຍໄຟນີ້ເປັນສາຍໄຟສື່ ຕ້ອງການຊອກຫາຂະໜາດຂອງຖົງແມ່ເຫຼັກທີ່ເກີດຈາກກະແສໄຟຟ້າແລ່ນຜ່ານສາຍນຳສື່ເນາະ. ສະນັ້ນແລ້ວສູດທີ່ເຮົາໃຊ້ເປັນຕົວໃດລະ? ນີ້ເຫັນບໍ່? ຖົງແມ່ເຫຼັກທີ່ເກີດຈາກກະແສໄຟຟ້າແລ່ນຜ່ານສາຍນຳນີ້ ສາຍນຳນີ້ເປັນສາຍນຳສື່ ສະແດງວ່າສູດທີ່ເຮົາໃຊ້ເປັນສູດໃດ? ສູດນີ້ ເນາະ. ໂດຍທີ່ຕົວ D ນີ້ແມ່ນໄລຍະຫ່າງຈາກສາຍໄຟຫາຈຸດໃດໜຶ່ງທີ່ເຮົາຕ້ອງການຊອກຫາ B ຊີ້ນະ ໄດ້. ອັນນີ້ຄືສູດທີ່ເພິ່ນມັກອອກຕະຫຼອດ ສັງເກດເບິ່ງໂລດເນາະ. ໂອເຄ ສະນັ້ນເຮົາຈະໃຊ້ສູດແມ່ນ B ເທົ່າກັບ 2 ຄູນ 10 ກຳລັງລົບ 7 ຄູນໃຫ້ I ສ່ວນ D. ນີ້ຄືສູດທີ່ຖືກຄັດຈ້ອນມາຮຽບຮ້ອຍ ແລະ ສັ້ນກະທັດຮັດທີ່ສຸດແລ້ວ ນະ. ໂອເຄ ອາຈານຈະໃຊ້ສູດເລີຍໄດ໋ເນາະ ຄືການກຳນົດຂໍ້ມູນ ອາຈານຈະເຮັດລັກສະນະນີ້ເລີຍ ນີ້ ເຮັດລັກສະນະນີ້ເລີຍເນາະ. ນັ້ນຄືຂໍ້ມູນທີ່ເຮົາມີ ສູດຊອກຫາ B B ເທົ່າກັບ 2 ຄູນ 10 ກຳລັງລົບ 7 ນະ ຄູນໃຫ້ I ສ່ວນໃຫ້ D ສ່ວນໃຫ້ D ນີ້ເນາະ. ແຕ່ວ່າ D ນີ້ເຮົາຕ້ອງປ່ຽນໃຫ້ເປັນແມັດເນາະ ປ່ຽນໃຫ້ເປັນແມັດກໍຊິອອກຢູ່ 10 ຄູນ 10 ກຳລັງລົບ 2 ເນາະ ຫຼືກະເທົ່າກັບເທົ່າໃດ? ເທົ່າກັບ 0.1 ແມັດກໍໄດ້ເນາະ. ຊິເອົາລັກສະນະ ຊິເອົາໂຕນີ້ກໍໄດ້ ເອົາແບບນີ້ກໍໄດ້ ອັນດຽວກັນເນາະ. ແຕ່ວ່າອາຈານຖະໜັດເຮັດເປັນເລກກຳລັງຫຼາຍກວ່າ ເພາະມັນໄລ່ງ່າຍເນາະ. ໂອເຄ ແທນຄ່າໃສ່ ກາຍເປັນຫຍັງ? ກາຍເປັນ 2 ຄູນ 10 ກຳລັງລົບ 7 ຄູນໃຫ້ I I ກໍແມ່ນ 2 ຄືກັນເນາະ ມາສ່ວນໃຫ້ D ສ່ວນໃຫ້ D D ກໍຄື 10 ຄູນ 10 ກຳລັງລົບ 2 ໄດ້ 2 2 4 2 2 4 ຄູນ 10 ກຳລັງລົບ 7 ສ່ວນໃຫ້ 10 ຄູນ 10 ກຳລັງລົບ 2 ໄດ້ 4 ຫານ 10 ເອົາເທົ່າໃດລະ? ໄດ້ V ເທົ່າກັບ 0.4 ກຳລັງລົບ 2 ຂຶ້ນໄປກໍເລີຍເປັນກຳລັງບວກ 2 ສະນັ້ນເຫຼືອ 10 ກຳລັງລົບ 5 ທັນບໍ່? ໄດ້ ສະແດງອອກຫຍັງ? ອອກຢູ່ 0.4 ຄູນ 10 ກຳລັງລົບ 5 0.4 ຄູນ 10 ກຳລັງລົບ 5 ນີ້ ຖ້າຫາກວ່າເຮົາປ່ຽນໃຫ້ເປັນເລກ 4 ຕາມຕົວເລືອກທີ່ເພິ່ນໃຫ້ມາ ມັນກໍຊິອອກເປັນຫຍັງ? ເຮົາກໍຕ້ອງຍ້າຍຈຸດມາເບື້ອງຂວາ. ເວລາເຮົາຍ້າຍຈຸດມາເບື້ອງຂວາປຶບ ກຳລັງມັນຈະເປັນຈັ່ງໃດ? ກຳລັງມັນຈະຫຼຸດລົງອີກນະ ກຳລັງມັນຈະຫຼຸດລົງ ສະແດງວ່າຫຍັງ? ຈາກລົບ 5 ກໍຈະກາຍເປັນລົບ 6 ເນາະ ແລະກາຍເປັນ 4 ຄູນ 10 ກຳລັງລົບ 6 ຫົວໜ່ວຍເປັນເທສລາ. ນີ້ຄືຄຳຕອບ ນີ້ຄືຄຳຕອບນະ ນີ້ຄືຄຳຕອບ. ສະແດງຄຳຕອບແມ່ນຂໍ້ C ສຳລັບຂໍ້ 2 ໄດ້. ນີ້ຄືສູດທີ່ເພິ່ນໃຊ້ ສູດທີ່ເພິ່ນອອກເນາະ ສູດທີ່ເພິ່ນອອກນີ້ ນີ້ນະ ນີ້ຄືສູດທີ່ເພິ່ນອອກນະ. ໂອເຄ ຕໍ່ໄປ ເຮົາໄປເບິ່ງຂໍ້ທີ 3 ຂໍ້ທີ 3 ຍັງຢູ່ໃນສົກ 2016 2017 ຄືເກົ່າເນາະ ຂໍ້ທີ 3 ຍັງຢູ່ໃນສົກ 2016 17 ຄືເກົ່າ. ຂໍ້ທີ 3 ແມ່ນຫຍັງ? ຖ້າວາງສາຍໄຟທີ່ມີກະແສໄຟຟ້າແລ່ນຜ່ານໄວ້ໃນຖົງແມ່ເຫຼັກ ວາງສາຍໄຟທີ່ມີກະແສໄຟຟ້າແລ່ນຜ່ານໄວ້ໃນຖົງແມ່ເຫຼັກ ຈະເກີດຫຍັງຂຶ້ນ? ຂໍ້ A ຄວາມເຂັ້ມກະແສໄຟຟ້າຫຼຸດລົງ ເພິ່ນວ່າ. B ຄວາມເຂັ້ມກະແສໄຟຟ້າເພີ່ມຂຶ້ນ. C ຖົງແມ່ເຫຼັກເສື່ອມສະພາບ. D ແຮງກະທົບໃສ່ກະແສໄຟຟ້າ ຄືເກີດມີແຮງກະທົບໃສ່ກະແສໄຟຟ້າ. ຄຳຕອບຖືກຕ້ອງຄືຂໍ້ D ຄຳຕອບຖືກຕ້ອງຄືຂໍ້ D ເນາະ. ຖ້າຫາກວ່າເຮົາວາງສາຍໄຟໄວ້ໃນຖົງແມ່ເຫຼັກ ແລ້ວມີກະແສໄຟຟ້າແລ່ນຜ່ານ ຕາມເນື້ອໃນຄຳຖາມນີ້ນະ ສິ່ງທີ່ເກີດຂຶ້ນຄື ແມ່ເຫຼັກຈະກະທົບຄວາມແຮງໃສ່ສາຍໄຟເນາະ ແມ່ເຫຼັກຈະກະທົບຄວາມແຮງໃສ່ສາຍໄຟ ອີງໃສ່ສູດນີ້ນີ້ ອີງໃສ່ໂຕນີ້ ເຫັນບໍ່? ຄວາມແຮງແມ່ເຫຼັກທີ່ກະທົບໃສ່ສາຍໄຟຟ້າໃນຖົງແມ່ເຫຼັກ ໝາຍຄວາມວ່າຖ້າຫາກວ່າມີສາຍໄຟຟ້າວາງຢູ່ໃນຖົງແມ່ເຫຼັກ ແລ້ວສາຍໄຟດັ່ງກ່າວມີກະແສໄຟຟ້າແລ່ນຜ່ານນີ້ນະ ສາຍໄຟດັ່ງກ່າວຈະຖືກຄວາມແຮງກະທົບໃສ່ທັນທີ ໂດຍທີ່ນີ້ຄືຂະໜາດຂອງຄວາມແຮງທີ່ກະທົບໃສ່ສາຍໄຟເນາະ F ເທົ່າກັບ ILB ໄດ້ນະ. ຄຳຕອບຄືຂໍ້ D ສຳລັບຂໍ້ 3 ເນາະ. ບັດນີ້ໄປເບິ່ງຂໍ້ທີ 4 ຂໍ້ທີ 4 ເອເລັກຕຣອນແລ່ນດ້ວຍຄວາມໄວ 10 ກຳລັງ 6 ເຂົ້າໄປໃນທິດຕັ້ງສາກກັບຖົງແມ່ເຫຼັກຂະໜາດ 10 ກຳລັງລົບ 5 ຂໍ້ໃດແມ່ນຄວາມແຮງກະທົບໃສ່ເອເລັກຕຣອນ? ຄືເຮົາຕ້ອງເຂົ້າໃຈກ່ອນຈັ່ງຊີ້ ໃນບົດຮຽນທີ່ເຮົາຮຽນມາກ່ອນໜ້ານີ້ນະ ຖ້າຫາກວ່າມັນມີອະນຸພາກໄຟຟ້າ ອະນຸພາກທີ່ມີໄຟຟ້າເຄື່ອນທີ່ດ້ວຍຄວາມໄວໃດໜຶ່ງເຂົ້າໄປໃນຖົງແມ່ເຫຼັກ, ອະນຸພາກດັ່ງກ່າວຈະຖືກຖົງແມ່ເຫຼັກຫັ້ນກະທົບຄວາມແຮງໃສ່ເນາະ, ເຊິ່ງຄວາມແຮງທີ່ກະທົບໃສ່ອະນຸພາກຫັ້ນມີຂະໜາດຂຶ້ນກັບຂະໜາດຂອງໄຟຟ້າບັນຈຸ, ຂຶ້ນກັບຄວາມໄວ, ຂຶ້ນກັບຂະໜາດຂອງຖົງແມ່ເຫຼັກ ແລະ ຂຶ້ນກັບມຸມທີ່ມັນເຄື່ອນທີ່ເຂົ້າໄປນະ ແມ່ນຕະ. ແຮງດັ່ງກ່າວນີ້ເພິ່ນເອີ້ນວ່າແຮງລໍເຣນເນາະ, ແຮງລໍເຣນ ແລະ ໂຕນີ້ນີ້ອາຈານກໍໄດ້ສະຫຼຸບໄວ້ເຊັ່ນກັນ ນີ້ເຫັນບໍ່? ຄວາມແຮງແມ່ເຫຼັກທີ່ກະທົບໃສ່ອະນຸພາກໄຟຟ້າບັນຈຸ ແມ່ນບໍ່? ເມື່ອມີອະນຸພາກໄຟຟ້າບັນຈຸເຄື່ອນທີ່ເຂົ້າໄປໃນຖົງແມ່ເຫຼັກ ໄດ້ນະ. ອາຈານອະທິບາຍສູດໜ້ອຍໜຶ່ງ F ເທົ່າກັບ QVB Q ນີ້ໝາຍເຖິງໄຟຟ້າບັນຈຸຂອງອະນຸພາກດັ່ງກ່າວຫັ້ນ V ລະແມ່ນຄວາມໄວຂອງມັນໃນການເຄື່ອນທີ່ເຂົ້າໄປໃນຖົງແມ່ເຫຼັກ ສ່ວນຕົວ B ລະແມ່ນຂະໜາດຂອງຖົງແມ່ເຫຼັກ ຄວາມໜາແໜ້ນຂອງຖົງແມ່ເຫຼັກເນາະ ແລະ ໂຕເຕຕານີ້ແມ່ນມຸມປະກອບ ມຸມປະກອບລະຫວ່າງທິດທາງຂອງອະນຸພາກກັບທິດທາງຂອງຖົງແມ່ເຫຼັກ ນີ້ອາຈານໃສ່ຕາມນີ້ ໄດ້ ເຫັນບໍ່? ແຕ່ກໍລະນີທີ່ຖ້າຫາກວ່າທິດທາງການເຄື່ອນທີ່ຂອງອະນຸພາກຫັ້ນຕັ້ງສາກກັບຖົງແມ່ເຫຼັກນີ້ນະ ຂະໜາດຂອງຄວາມແຮງທີ່ກະທົບໃສ່ອະນຸພາກຈະເທົ່າກັບ QVB ລະຈົບເລີຍ. ອັນນີ້ແມ່ນກໍລະນີທີ່ V ກັບ B ມັນຕັ້ງສາກກັນ ໝາຍຄວາມວ່າອະນຸພາກເຄື່ອນທີ່ຕັ້ງສາກກັບຖົງແມ່ເຫຼັກ ເຮົາຈະໃຊ້ສູດລຸ່ມນະ. ມາເບິ່ງຂໍ້ທີ 4 ທີ່ເພິ່ນເວົ້າເຖິງ ອະນຸພາກເຄື່ອນທີ່ດ້ວຍຄວາມໄວ ຄວາມໄວແມ່ນຕົວ V ເນາະ ເຄື່ອນທີ່ດ້ວຍຄວາມໄວຕົວ V ເຂົ້າໄປໃນທິດທາງຕັ້ງສາກກັບຖົງແມ່ເຫຼັກທີ່ມີຂະໜາດເທົ່ານີ້ ອັນນີ້ແມ່ນຕົວ B ຂະໜາດຂອງຖົງແມ່ເຫຼັກແມ່ນຕົວ B. ຂໍ້ໃດແມ່ນຄວາມແຮງທີ່ກະທົບໃສ່ເອເລັກໂຕຣນ? ບໍ່ແມ່ນອະນຸພາກເນາະ ເພິ່ນບອກເປັນເອເລັກໂຕຣນເລີຍ ໂອເຄ ເປັນເອເລັກໂຕຣນ. ດຽວນີ້ຕ້ອງການຊອກຫາຫຍັງ? ຊອກຫາຄວາມແຮງທີ່ກະທົບໃສ່ເອເລັກໂຕຣນ. ແນ່ນອນ ສູດທີ່ໄດ້ຄວາມແຮງ ເຮົາກໍຈະໃຊ້ສູດນີ້ ເຮົາກໍຈະໃຊ້ສູດນີ້ເລີຍ ສູດຄວາມແຮງທີ່ກະທົບໃສ່ອະນຸພາກທີ່ເຄື່ອນທີ່ເຂົ້າໄປໃນຖົງແມ່ເຫຼັກເລີຍເນາະ. ແຕ່ອັນນີ້ແມ່ນເອເລັກໂຕຣນເຄື່ອນທີ່ໃນລັກສະນະຕັ້ງສາກ. ເມື່ອມັນເຄື່ອນທີ່ລັກສະນະຕັ້ງສາກ ສູດທີ່ເຮົາໃຊ້ ເຮົາຈະໃຊ້ເປັນ QVB ຄືຈົບເນາະ ໂດຍທີ່ Q ແມ່ນໄຟຟ້າບັນຈຸຂອງເອເລັກໂຕຣນ. ໄຟຟ້າບັນຈຸຂອງເອເລັກໂຕຣນກໍຄື ອາຈານຊິໃສ່ເປັນ Q ຫ້ອຍ E ເນາະ Q ຫ້ອຍ E ເຊິ່ງມີຄ່າເທົ່າກັບ 1.6 ຄູນ 10 ກຳລັງລົບ 19. ນີ້ຄືຄ່າໄຟຟ້າບັນຈຸຂອງເອເລັກໂຕຣນ ມີຂະໜາດເທົ່າກັບ 1.6 ຄູນ 10 ກຳລັງລົບ 19 ແລະ ເປັນໄຟຟ້າບັນຈຸລົບເນາະ. ແຕ່ວ່າໃນການນຳມາແທນໃສ່ເພື່ອຊອກຫາຄວາມແຮງນີ້ ເຮົາຈະບໍ່ໄດ້ໃສ່ເຄື່ອງໝາຍມັນດອກເນາະ ເຮົາໃສ່ສະເພາະແຕ່ຂະໜາດມັນ. ສະນັ້ນແລ້ວ ຄວາມແຮງທີ່ກະທົບໃສ່ເອເລັກໂຕຣນ ກໍລະນີທີ່ມັນເຄື່ອນທີ່ເຂົ້າໄປໃນຖົງແມ່ເຫຼັກນີ້ ຈະເທົ່າກັບຫຍັງ? ເທົ່າກັບ 1.6 ຄູນ 10 ກຳລັງລົບ 19 ຄູນຫຍັງຕໍ່? ຄູນໃຫ້ V V ຄືຄວາມໄວ ແມ່ນ 10 ກຳລັງ 6 ແລະ ຄູນໃຫ້ B B ແມ່ນ 10 ກຳລັງລົບ 5. ບົດເລກຂໍ້ນີ້ນີ້ ເຂົາເຈົ້າເອົາເລກກຳລັງມາຫຼິ້ນກັບເຮົາເນາະ. ໂອເຄ ສະແດງວ່າຈະເທົ່າກັບຫຍັງ? 1.6 ຄູນ 10 ກຳລັງລົບ 19 ກຳລັງລົບ 5 ກາຍເປັນກຳລັງລົບ 24 ລົບ 24 ບວກ 6 ລົບ 24 ບວກ 6 ສະແດງວ່າກາຍເປັນ 10 ກຳລັງລົບ 18 ບໍ? 10 ກຳລັງລົບ 18 ແມ່ນບໍ່? ມີບໍ່? ອ້າຍ ບໍ່ມີ. 1.6 ຄູນ 10 ກຳລັງລົບ 18 ບໍ່ມີ ມີແຕ່ກຳລັງລົບ 19 ສະແດງວ່າຄຳຕອບນີ້ບໍ່ຖືກເດີເນາະ. ເຮົາຕ້ອງເຮັດໃຫ້ເປັນ 1.6 ຄູນ 10 ກຳລັງລົບ 20 ບໍ່ແມ່ນ. ໂອເຄ 1.6 ນີ້ບໍ່ແມ່ນລະ ເຮົາແປງມັນໃຫ້ເປັນ 16 ແປງມັນໃຫ້ເປັນ 16 ຍ້າຍຈຸດມາເບື້ອງຂວາ ກໍຄືຕົວເລກນີ້ຈາກ 1.6 ຈະກາຍເປັນ 16 ກໍຄືຕົວເລກເພີ່ມຂຶ້ນ. ເມື່ອຕົວເລກເພີ່ມຂຶ້ນ ກຳລັງຈະຫຼຸດລົງ ຈາກລົບ 18 ຈະກາຍເປັນ 10 ກຳລັງລົບ 19 ຫົວໜ່ວຍເປັນນິວຕັນ. ນີ້ຄືຄຳຕອບທີ່ຖືກຕ້ອງ 16 ຄູນ 10 ກຳລັງລົບ 19 ມີບໍ່? ຂໍ້ C. ນີ້ຄືວິທີການນຳໃຊ້ສູດ ນີ້ຄືວິທີການປ່ຽນເລກກຳລັງ. ໄດ້ ເຫັນບໍ່? ນີ້ນະ ບົດເລກນີ້ເປັນບົດເລກທີ່ອອກເສັງໃນປີຜ່ານມາ ແລະ ເນື້ອໃນໂຕນີ້ນີ້ເປັນເນື້ອໃນທີ່ອາຈານສະຫຼຸບໂດຍອີງໃສ່ບົດເລກທີ່ເຂົາເຈົ້າອອກເສັງໃນປີຜ່ານມາ. ຖາມວ່າເນື້ອໃນຂອງໄຟຟ້າແມ່ເຫຼັກມັນຈົບສ່ຳນີ້ບໍ່? ມັນເບິດສ່ຳນີ້ບໍ່? ມັນບໍ່ໄດ້ເບິດສ່ຳນີ້ ມັນມີກວ້າງກວ່ານີ້. ແຕ່ວ່າໃນສ່ວນອື່ນເຂົາເຈົ້າບໍ່ໄດ້ອອກເສັງ ສະນັ້ນອາຈານສະຫຼຸບໃຫ້ສະເພາະແຕ່ໂຕທີ່ເຂົາເຈົ້າອອກເສັງ. ນີ້ແຫຼະເປັນຫຍັງອາຈານຈຶ່ງບອກວ່າຄອດດັ່ງກ່າວເປັນຄອດທີ່ສັ້ນກະທັດຮັດ ມີເນື້ອໃນທີ່ພ້ອມສຳລັບຜູ້ທີ່ມາທວນແລ້ວເອົາໄປເສັງໄດ້. ມັນເໝາະສຳລັບຜູ້ທີ່ມີເວລາໜ້ອຍ ເໝາະສຳລັບຜູ້ທີ່ຫາກໍຄິດວ່າ ເຮີ້ຍ ເຮົາຢາກທວນຈົບຊັ້ນ ສາມາດເບິ່ງໃນຄອດນີ້ໄດ້ນະ. ໂອເຄ ຕໍ່ໄປ ຂໍ້ທີ 5 ຂໍ້ທີ 5 ມັນອອກອີ່ຫຍັງນະ? ຂໍ້ທີ 5 ເຂົາເຈົ້າວ່າ ສາຍລວດນຳໄຟຟ້າເສັ້ນໜຶ່ງ ຊື່ ແລະ ຍາວ ມີກະແສໄຟຟ້າແລ່ນຜ່ານ ແມ່ນຕົວ I ລະ ມີກະແສໄຟຟ້າແລ່ນຜ່ານຕົວ I ຄວາມເຂັ້ມຂອງຖົງແມ່ເຫຼັກຢູ່ຈຸດທີ່ຫ່າງຈາກລວດ 5 ຊັງຕີແມັດ ມີເທົ່າໃດ? ເຫັນບໍ່? ອັນນີ້ແມ່ນໄລຍະຫ່າງຈາກຈຸດທີ່ຕ້ອງການຊອກຫາຄວາມເຂັ້ມຖົງແມ່ເຫຼັກ ກໍຄືຕ້ອງການຊອກຫາຕົວ B ກໍຄືມັນມີສາຍນຳຊື່ ມີສາຍນຳຊື່ທີ່ມີກະແສໄຟຟ້າ I ໄຫຼຜ່ານ ແນ່ນອນມັນຈະເກີດມີຫຍັງ? ເກີດມີທົ່ງແມ່ເຫຼັກຂຶ້ນອ້ອມຮອບ. ເພິ່ນຖາມວ່າ ຈຸດທີ່ຫ່າງຈາກສາຍນຳສື່ໄລຍະ 5 ຊັງຕີແມັດນີ້ນະ ຈຸດດັ່ງກ່າວນີ້ນະ ມີທົ່ງແມ່ເຫຼັກເທົ່າໃດ ຊີ້ນະ ຄວາມໝາຍຂອງເຂົາເຈົ້ານະ. ແນ່ນອນ ການຊອກຫາຂະໜາດຄວາມເຂັ້ມທົ່ງແມ່ເຫຼັກຂອງສາຍນຳສື່ກໍສາມາດຫາໄດ້ໂດຍການນຳໃຊ້ສູດນີ້ແຫຼະນີ້ ເຫັນບໍ່? ໄດ້ສູດເກົ່າອີກແລ້ວ ກໍຄື B ເທົ່າກັບ 2 ຄູນ 10 ກຳລັງລົບ 7 ຄູນ I ສ່ວນ D ໂດຍທີ່ D ແມ່ນໄລຍະຫ່າງຈາກສາຍໄຟ ຫຼືວ່າສາຍນຳຫາຈຸດທີ່ເຮົາຕ້ອງການຊອກຫາຕົວ B ຫັ້ນເນາະ. ໂອເຄ ອາຈານຈະໃຊ້ສູດເລີຍໄດ໋ ນີ້ ເຫັນບໍ່? B ເທົ່າກັບ 2 ຄູນ 10 ກຳລັງລົບ 7 ຄູນໃຫ້ I ສ່ວນໃຫ້ D ນະ ແທນຄ່າ 2 ຄູນ 10 ກຳລັງລົບ 7 ຄູນໃຫ້ I I ແມ່ນເທົ່າໃດ? 2.5 ສ່ວນໃຫ້ D ແມ່ນ D ເຮົາຕ້ອງປ່ຽນໄປເປັນແມັດ ມັນຈະອອກຢູ່ 5 ຄູນ 10 ກຳລັງລົບ 2 ຫຼືເທົ່າກັບ 0.05 ແມັດ ແມ່ນບໍ່? ແຕ່ອາຈານຈະເຮັດເປັນເລກກຳລັງນີ້ເອົາ ມັນໄລ່ງ່າຍເນາະ 5 ຄູນ 10 ກຳລັງລົບ 2 ໄດ້ເນາະ. ຕັດຮອນລົງ ຕັດຮອນລົງ ຫານທາງເທິງດ້ວຍ 2.5 ຫານທາງລຸ່ມດ້ວຍ 2.5 ໄດ້ຫຍັງ? ຈະກາຍເປັນ 2 ຄູນ 10 ກຳລັງລົບ 7 ສ່ວນໃຫ້ຫຍັງ? ສ່ວນໃຫ້ 2 ຄູນ 10 ກຳລັງລົບ 2 ແມ່ນຫຼືບໍ່ແມ່ນ? ຖ້າຫາກວ່າເຮົາຮອນທາງເທິງດ້ວຍ 2.5 ທາງລຸ່ມດ້ວຍ 2.5 ຊີ້ນະເນາະ 2 ຫານ 2 ກໍຊິໄດ້ 1 ສະແດງວ່າຫຍັງ? ເລກມັນຈະອອກເປັນ 1 ຄູນ 10 ກຳລັງ ຍ້າຍກຳລັງຕົວນີ້ຂຶ້ນໄປ ກາຍເປັນກຳລັງບວກ 2 ກຳລັງບວກ 2 ກັບກຳລັງລົບ 7 ຈະເຫຼືອກຳລັງລົບ 5. ສະຫຼຸບຄື ທົ່ງແມ່ເຫຼັກທີ່ຫ່າງຈາກສາຍນຳໄລຍະ 5 ຊັງຕີແມັດນະ ຈະມີຄ່າເທົ່າກັບ 10 ກຳລັງລົບ 5 ເທສລາ. ເບິ່ງດູວ່າມີຄຳຕອບບໍ່ນະ ມີບໍ່? 10 ກຳລັງລົບ 5 ເທສລາ ຂໍ້ C ນະ ຂໍ້ C. ອັນນີ້ແມ່ນບົດທີ່ເພິ່ນອອກເສັງໃນປີ 2020 2021 ເນາະ. ເຮົາຈະເຫັນວ່າລັກສະນະເນື້ອໃນທີ່ເພິ່ນອອກ ເຫັນບໍ່? ຊ້ຳກັນ ຊ້ຳກັນກັບບົດເລກທີ່ອອກໃນປີ 2016-17 ເຫັນບໍ່? ໄດ້ ຕົວເລກອາດຈະບໍ່ອັນດຽວກັນ ແຕ່ວ່າເລື່ອງທີ່ເພິ່ນອອກ ຫົວຂໍ້ທີ່ເພິ່ນອອກ ແມ່ນເພິ່ນອອກຫົວຂໍ້ນີ້ ທົ່ງແມ່ເຫຼັກທີ່ເກີດຈາກສາຍນຳສື່ຊີ້ນະ ເຫັນບໍ່? ເຮົາຈຳເປັນຍັງຕ້ອງໄປທວນອີ່ຫຍັງຫຼາຍຂະໜາດນັ້ນແມ່ນຕະ? ເຮົາມາອີງໃສ່ບົດເສັງເກົ່າເພິ່ນກໍໄດ້ແລ້ວ. ເພາະຫຍັງ? ເພາະວ່າແລ້ວທີ່ເພິ່ນອອກເສັງ ອອກເສັງໃນລັກສະນະເກົ່າ ອັນເຕ ໄດ້ ລັກສະນະເກົ່າແບບໃດ? ໄປເບິ່ງຂໍ້ໃໝ່ຕໍ່ ເບິ່ງຂໍ້ທີ 6 ຕໍ່. ຂໍ້ທີ 6 ນີ້ເພິ່ນຫາຫຍັງນີ້? ເບິ່ງເດີ ຂໍ້ທີ 6 ເພິ່ນຫາຫຍັງ? ໂປຣຕົນເມັດໜຶ່ງມີໄຟຟ້າບັນຈຸ ໄຟຟ້າບັນຈຸກໍຄືໂຕ Q ນະ ເຄື່ອນທີ່ໃນທົ່ງແມ່ເຫຼັກ ຕາມທິດທາງເປັນມຸມ 30 ອົງສາ ທຽບໃສ່ທົ່ງແມ່ເຫຼັກ ມຸມ 30 ອົງສາແມ່ນເຕຕານະ ດ້ວຍຄວາມໄວ 10 ກຳລັງ 7 ອັນນີ້ແມ່ນໂຕ V ນີ້ນະ. ຄວາມເຂັ້ມທົ່ງແມ່ເຫຼັກເທົ່າ ອັນນີ້ແມ່ນຄວາມເຂັ້ມທົ່ງແມ່ເຫຼັກ ໂຕ B ຄວາມແຮງຂອງທົ່ງແມ່ເຫຼັກທີ່ກະທົບໃສ່ໂປຣຕົນອີກແລ້ວ ເຫັນບໍ່? ຄືບົດເລກຂໍ້ທີ 6 ທີ່ອອກຢູ່ໃນປີ 2020 2021 ນີ້ນະ ເປັນບົດເລກໃນກໍລະນີທີ່ອະນຸພາກໄຟຟ້າບັນຈຸເຄື່ອນທີ່ເຂົ້າໄປໃນທົ່ງແມ່ເຫຼັກ ເຫັນບໍ່? ໄຟຟ້າບັນຈຸເຄື່ອນທີ່ເຂົ້າໄປໃນທົ່ງແມ່ເຫຼັກ ໂດຍທີ່ມັນເຄື່ອນທີ່ປະກອບກັບທົ່ງແມ່ເຫຼັກເປັນມຸມ 30 ອົງສາ ອອກອີກແລ້ວ. ໃນປີ 2016-17 ກໍອອກ ມາໃນປີ 2020 2021 ກໍອອກ ເຫັນບໍ່? ໄດ້ ເລື່ອງທີ່ເພິ່ນອອກກໍຄືເລື່ອງນີ້ F ເທົ່າ Q V B ຊິນເຕຕາ ແມ່ນບໍ່? ໂດຍຊິນເຕຕາແມ່ນມຸມປະກອບລະຫວ່າງທົ່ງແມ່ເຫຼັກກັບທິດທາງການເຄື່ອນທີ່ຂອງມັນເນາະ. ໃນກໍລະນີນີ້ແມ່ນມັນບໍ່ໄດ້ເຄື່ອນທີ່ໃນລັກສະນະຕັ້ງສາກເນາະ, ມັນເຄື່ອນທີ່ໃນລັກສະນະປະກອບກັບທົ່ງແມ່ເຫຼັກເປັນມຸມ 30 ອົງສາ. ເພາະສະນັ້ນແລ້ວສູດທີ່ເຮົາໃຊ້ ເຮົາຈະໃຊ້ສູດນີ້ ໂດຍການແທນເຂົ້າໄປຊື່ໆ. ໄຟຟ້າບັນຈຸຂອງໂປຣຕົນເພິ່ນໃຫ້ໄວ້ຮຽບຮ້ອຍແລ້ວເນາະ. ສະນັ້ນເຮົາຈະໄດ້ຫຍັງ? ເຮົາຈະໄດ້ F ເທົ່າກັບ 1.6 ຄູນ 10 ກຳລັງລົບ 19 ຄູນໃຫ້ V, V ແມ່ນ 10 ກຳລັງ 7 ຄູນໃຫ້ B, B ແມ່ນ 10 ກຳລັງລົບ 5 ເນາະ, ແລ້ວກໍມາຄູນໃຫ້ຊິນຫຍັງ? ຊິນ 30 ອົງສາເນາະ. ໃນຈຸດນີ້ນີ້ ເຮົາກໍຕ້ອງຮູ້ໄດ໋ ຊິນ 30 ໂກດ 30 ຊິນ 45 ໂກດ 45 ອັນນີ້ເຮົາຕ້ອງຮູ້ໄວ້ເນາະ, ເພາະວ່າມັນບໍ່ໄດ້ໃຊ້ສະເພາະແຕ່ໃນເລື່ອງຂອງໄຟຟ້າແມ່ເຫຼັກ. ເລື່ອງກ່ອນໜ້ານີ້ ເລື່ອງການເຄື່ອນທີ່ປິ່ນ ການສັ່ນໄກວກົນຈັກ ໄດ້ໃຊ້ມຸມເຊັ່ນກັນ. ເພາະສະນັ້ນແລ້ວ ວົງມົນໜຶ່ງຫົວໜ່ວຍ ເຮົາຕ້ອງ ເຮົາຕ້ອງແຕ້ມໃຫ້ໄດ້. ວົງມົນໜຶ່ງຫົວໜ່ວຍ ເຮົາຕ້ອງແຕ້ມໃຫ້ໄດ້ ບອກຄ່າໃຫ້ໄດ້ ເຫັນບໍ່? ໄດ້ ບອກຄ່າໃຫ້ໄດ້. ນີ້ຄືຄວາມຮູ້ທີ່ເຮົາຕ້ອງເອົາຕິດໂຕໄປນຳໃນການກຽມເສັງເນາະ. ອັນນີ້ເປັນປີສ່ວນຫົກ ປີສ່ວນສີ່ ອັນນີ້ປີສ່ວນສາມ ອັນນີ້ປີສ່ວນສອງ ຄືບອກໃຫ້ໄດ້. ອັນນີ້ແມ່ນຄ່າຂອງໂກສເຕຕາ ອັນນີ້ແມ່ນຄ່າຂອງຊິນເຕຕາ ນີ້ນະ ເນາະ. ໄດ້ ໄປເບິ່ງໃນວິດີໂອເກົ່າໄດ້ ກ່ຽວກັບການເຄື່ອນທີ່ປິ່ນ ອາຈານໄດ້ແຊກໂຕນີ້ເຂົ້າໄປນຳເນາະ. ໂອເຄ ເຊິ່ງຊິນ 30 ອົງສາ ຊິນ 30 ອົງສາ ມັນກົງກັບຊິນຂອງປີສ່ວນຫົກ ເຊິ່ງມັນເທົ່າກັບໜຶ່ງສ່ວນສອງເນາະ ເທົ່າກັບໜຶ່ງສ່ວນສອງ. ສະນັ້ນແລ້ວ ເຮົາສາມາດແທນຄ່າຕໍ່ໄປໄດ້ດັ່ງນີ້ 1.6 ຄູນ 10 ກຳລັງລົບ 19 ຄູນໃຫ້ 10 ກຳລັງ 7 ຄູນໃຫ້ 10 ກຳລັງລົບ 5 ແລ້ວຄູນດ້ວຍໜຶ່ງສ່ວນສອງ ແບບນີ້ ໄດ້ ໄລ່ເລກກຳລັງໄປ ອາຈານຂຽນຈັ່ງຊີ້ເນາະ ຈະເທົ່າກັບໜຶ່ງສ່ວນຫົກຫານສອງແມ່ນບໍ່? 1.6 ຫານສອງ 1.6 ຫານສອງ ຄູນ 10 ຫຍັງ? ຄູນ 10 ຫຍັງ? ກຳລັງລົບ 19 ບວກ 7 ລົບ 5 ເຫຼືອ 10 ກຳລັງ 19 ກັບ 7 10 ກຳລັງລົບ 12 ລົບ 17 ແມ່ນບໍ່? 1.6 ຄູນ 10 ກຳລັງລົບ 17 ແມ່ນຕະ ລົບ 19 ບວກ 7 ເຫຼືອລົບ 12 ລົບ 12 ລົບ 5 ເປັນລົບ 17 ໂອເຄ ຖືກແລ້ວ ໄດ້ ຕົວເລກນີ້ອາຈານແປງໃຫ້ເປັນ 16 ແປງໃຫ້ເປັນ 16 ຄັນແປງໃຫ້ເປັນ 16 ກຳລັງຈະກາຍເປັນລົບ 10 ລົບ 18 ນະ ລົບ 18 ສ່ວນສອງ 16 ຫານສອງ 16 ຫານສອງ ອອກຫຍັງ? ອອກແປດ ສະແດງວ່າຄວາມແຮງທີ່ກະທົບໃສ່ໂປຣຕອນທີ່ເຄື່ອນທີ່ເຂົ້າມາໃນຖົງແມ່ເຫຼັກຫັ້ນ ຈະມີຂະໜາດເທົ່າກັບ 8 ຄູນ 10 ກຳລັງລົບ 18 ນິວຕັນ. ມີຄຳຕອບບໍ່? ຄຳຕອບຄືຂໍ້ D ອອກມາເປະເນາະ ເຮົາບໍ່ຈຳເປັນຕ້ອງປ່ຽນອີ່ຫຍັງຕື່ມ ໄລ່ອອກມາແລ້ວມີຄຳຕອບ ເຮົາກໍສາມາດໝາຍໄດ້ເລີຍ. ແຕ່ຖ້າຫາກໄລ່ອອກມາແລ້ວບໍ່ມີຄຳຕອບ ເຮົາກໍຕ້ອງໄດ້ ເອີ້ນໄດ້ຫຍັງ? ເຮົາຕ້ອງໄດ້ປັບ ໄດ້ແປງເນາະ ໄດ້ປັບ ໄດ້ແປງ. ໂອເຄ ອັນນີ້ແມ່ນສຳລັບຂໍ້ທີຫົກ ເຫັນບໍ່? ເລື່ອງທີ່ມັນອອກ ອອກເລື່ອງໃດ? ອອກເລື່ອງນີ້ ເຫັນບໍ່? ຄືທີ່ອາຈານສະຫຼຸບມານະ. ໂອເຄ ໄປເບິ່ງຂໍ້ຕໍ່ໄປ ຂໍ້ຕໍ່ໄປ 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 ຂໍ້ທີເຈັດ ບົດເສັງທີ່ດຶງມາຈາກສົກຮຽນ 2021 2022 ກໍສາຍອັນໜຶ່ງຍາວ 31.4 ຊັງຕີແມັດ ຖືກຄຽນເປັນ 200 ຮອບ ແລະ ມີກະແສໄຟຟ້າແລ່ນຜ່ານ 0.2 ແອມແປ. ຂະໜາດຖົງແມ່ເຫຼັກຢູ່ດ້ານໃນກໍສາຍເປັນເທົ່າໃດ? ໂອ້ ໂອ້ ເຫັນບໍ່? ອັນນີ້ແມ່ນຫຍັງລະນີ້? ກໍສາຍອັນໜຶ່ງຍາວເທົ່ານີ້ ອັນນີ້ແມ່ນຕົວ L ລະ ຄວາມຍາວຂອງກໍສາຍ L ເນາະ ຖືກຄຽນໃຫ້ເປັນ 200 ຮອບ 200 ຮອບ ຕົວນີ້ນີ້ເປັນ N ຈຳນວນຮອບນີ້ແມ່ນຕົວ N ເນາະ. ຫຼັງຈາກນັ້ນມີກະແສໄຟຟ້າແລ່ນຜ່ານ ກະແສໄຟຟ້າແລ່ນຜ່ານນີ້ແມ່ນຕົວ I. ຂະໜາດຂອງຖົງແມ່ເຫຼັກຢູ່ດ້ານໃນຂອງກໍສາຍ ຄືຖາມຫາຂະໜາດຂອງຖົງແມ່ເຫຼັກ ຖາມຫາໂຕ B ຢູ່ດ້ານໃນຂອງກໍສາຍ. ເບິ່ງດີໆ ອັນນີ້ບໍ່ແມ່ນສາຍນຳສື່ ແຕ່ມັນເປັນກໍສາຍ ເໝືອນເປັນກໍສາຍ ສູດທີ່ໃຊ້ຊອກຫາຂະໜາດຂອງຖົງແມ່ເຫຼັກ ຈະບໍ່ແມ່ນສູດດຽວກັນກັບສາຍນຳສື່. ດຽວເບິ່ງໃນບົດທີ່ອາຈານສະຫຼຸບໄວ້ ເຫັນບໍ່? ກໍສາຍ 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 ໂຕໃດ? ນີ້ ກໍສາຍ ກໍສາຍທີ່ມີຄວາມຍາວ L ນີ້ ກໍສາຍນີ້ ໂຕນີ້ ເຫັນບໍ່? ກໍສາຍທີ່ມີຄວາມຍາວ L ໄດ້ ແລະ ມີກະແສໄຟຟ້າແລ່ນຜ່ານ. ສູດທີ່ເຮົາໃຊ້ກໍຄື B ເທົ່າກັບມຸຍສູນ N ຄູນ I ສ່ວນ L ໃນນັ້ນມຸຍສູນເທົ່າກັບສີ່ປີຄູນ 10 ກຳລັງລົບ 7 ເນາະ ໄດ້ ເຫັນບໍ່? ນີ້ຄືສິ່ງທີ່ອາຈານສະຫຼຸບໄວ້ນະ. ໂອເຄ ສະນັ້ນເຮົາມີຫຍັງແດ່? ເຮົາມີຂ້ອນຂ້າງທີ່ຈະ ເຮົາມີຄົບແລ້ວເນາະ. ຕ້ອງການຊອກຫາໂຕນີ້ຂອງກໍສາຍ ຂອງກໍສາຍ ສູດຂອງມັນກໍຄື B ເທົ່າກັບມຸຍສູນຄູນ N ຄູນ I ແລ້ວສ່ວນຄວາມຍາວຂອງກໍສາຍຄືຕົວ L ເນາະ ຄວາມຍາວຂອງກໍສາຍຄືຕົວ L ແທນຄ່າເຂົ້າໄປ ໃນນັ້ນມຸຍຫັ້ນນະ ມີຄ່າເທົ່າກັບສີ່ປີຄູນ 10 ກຳລັງລົບ 7 ເນາະ N ລະແມ່ນ 200 ຮອບ I ແມ່ນ 0.2 L ເດ L ລະແມ່ນ ເຮົາຕ້ອງປ່ຽນໃຫ້ເປັນແມັດພ້ອມ ປ່ຽນໃຫ້ເປັນແມັດ L ກໍຊິເທົ່າກັບຫຍັງ? 31.4 ປ່ຽນເປັນແມັດເທົ່າກັບ 31.4 27.4 ຄູນ 10 ກຳລັງລົບ 2 ຫົວໜ່ວຍເປັນແມັດ. ນະ ເຫັນປະ? ໂອເຄ ກໍຊິປະມານນີ້ເນາະ ເທົ່າກັບ 31.4 ຄູນ 10 ກຳລັງລົບ 2. ເຮັດຈັ່ງໃດຕໍ່ບາດນີ້ນະ? ມັນແລ້ວແຕ່ຄົນຊິໄລ່ເນາະ ບາງຄົນໄລ່ຍາກ ບາງຄົນໄລ່ງ່າຍ ແຕ່ອາຈານໄລ່ຈັ່ງຊີ້ ສັງເກດເບິ່ງເດີ ເລກແບບນີ້ນະ ເຫັນເລກນີ້ບໍ່? ເລກນີ້ແມ່ນ 31.4 ມັນເປັນຕົວເລກທີ່ໜ້າຕາຄືກັນກັບຄ່າຂອງປີເລີຍ ເຫັນບໍ່? ເພາະສະນັ້ນແລ້ວວຽກຂອງອາຈານຄືອາຈານຈະແປງໃຫ້ມັນເປັນຄ່າຂອງປີ ຄືປີເທົ່າກັບ 3.14 ຫຼືບໍ່ແມ່ນ? ປີຫັ້ນນະ ເທົ່າກັບ 3.14 ໄດ້ ຢູ່ນີ້ມີປີ ຢູ່ນີ້ 31.4 ອາຈານຈະແປງໃຫ້ເປັນ 3.14 ເພື່ອທີ່ຈະສາມາດຂັດກັບຄ່າຂອງປີໄດ້ເນາະ. ໂອເຄ ໂອເຄ ທາງເທິງອາຈານຈະຂຽນໄວ້ຄືເກົ່າ 4 ປີ ໄດ້ 4 ປີ ຄູນ 10 ກຳລັງລົບ 7 ເນາະ 200 ຄູນໃຫ້ 0.2 ອອກຢູ່ 40 ແມ່ນບໍ່? ອາຈານຂຽນໄວ້ຈັ່ງຊີ້ເລີຍເດີ 40 ມາຫານໃຫ້ຫຍັງ? ຫານໃຫ້ ອາຈານຈະແປງໂຕນີ້ໃຫ້ເປັນ 3.14 ອາຈານຍ້າຍຈຸດມາເບື້ອງຂວາ ກາຍເປັນ 3.14 ເມື່ອອາຈານຍ້າຍຈຸດມາເບື້ອງຂວາ ກຳລັງຂອງມັນຈະປ່ຽນເນາະ ໂດຍທີ່ກຳລັງຂອງມັນຈະຫຍັງ? ໂຕນີ້ໜ້ອຍລົງ ໂຕນັ້ນຈະເພີ່ມຂຶ້ນ ເຫຼືອ 10 ກຳລັງລົບ 1 ແມ່ນບໍ່? ໄດ້ ເວລານີ້ ໂຕນີ້ເປັນ 3.14 ອັນນີ້ກໍ 3.14 ເຊັ່ນກັນເນາະ ສະແດງວ່າມັນສາມາດຕັດກັນໄດ້ ລະຫວ່າງໂຕນີ້ກັບໂຕນີ້ຕັດກັນໄດ້ ເຂົ້າໃຈຕິ? ເມື່ອຕັດກັນຈັ່ງຊີ້ແລ້ວໄດ້ຫຍັງ? ເຮົາຈະໄດ້ 4 ຄູນໃຫ້ 40 ກາຍເປັນ 4 4 16 160 ຄູນ 10 ກຳລັງລົບ 7 ສ່ວນໃຫ້ໂຕລຸ່ມເຫຼືອ 10 ກຳລັງລົບ 1 ເນາະ. ຂັ້ນຕອນຕໍ່ໄປກໍຍ້າຍ 10 ກຳລັງຢູ່ລຸ່ມຫັ້ນຂຶ້ນໄປເທິງ ຈາກ 10 ກຳລັງລົບ 1 ຍ້າຍຂຶ້ນໄປເທິງ ກາຍເປັນ 10 ກຳລັງບວກ 1 ນັ້ນໝາຍຄວາມເຮົາຈະໄດ້ 160 ຄູນ 10 ກຳລັງລົບ 7 ແລະ ລົບ 7 ບວກ 1 ເນາະ ເຫຼືອ 10 ກຳລັງລົບ 6 ເນາະ ມີບໍ່? ຫົວໜ່ວຍເປັນເທສລາ 160 ຄູນ 10 ກຳລັງລົບ 6 ບໍ່ມີເນາະ ບໍ່ມີ. ເຮົາແປງໃຫ້ເປັນ 16 ຕາມຕົວເລືອກທີ່ເພິ່ນໃຫ້ມາ ແປງໃຫ້ເປັນ 16 ຄັນແປງໃຫ້ເປັນ 16 ສະແດງວ່າຫຍັງ? ກຳລັງຂອງເຮົາຈະເຫຼືອກຳລັງລົບ 5 ມີບໍ່? ເຫຼືອກຳລັງລົບ 5 ຄຳຕອບແມ່ນຂໍ້ B ໄດ້ ຄຳຕອບແມ່ນຂໍ້ B ເນຍ ແມ່ນບໍ່? ນີ້ນະ ງ່າຍໆ ເນາະ. ໄປຂໍ້ຕໍ່ໄປ ຂໍ້ທີ 8 ອາຈານບໍ່ແນ່ໃຈວ່າໄຟຟ້າແມ່ເຫຼັກມັນອອກຫຼາຍບໍ່? ໄຟຟ້າແມ່ເຫຼັກອອກ 13 ຂໍ້ ຕັ້ງແຕ່ໃນຫ້າສົກຮຽນ ໄຟຟ້າແມ່ເຫຼັກອອກ 13 ຂໍ້ ແຕ່ການເຄື່ອນທີ່ປິ່ນ ເຮົາເບິ່ງເມື່ອກີ້ນີ້ມີຢູ່ແປດຂໍ້ເນາະ. ສະແດງວ່າຫຍັງ? ສະແດງໄຟຟ້າແມ່ເຫຼັກອອກຫຼາຍສົມຄວນ ເຫັນບໍ່? ໄດ້ ນີ້ຄືເຮົາຕ້ອງເບິ່ງໃຫ້ດີວ່າເລື່ອງໃດມັນອອກຫຼາຍ ໃຫ້ເຮົາເນັ້ນທວນເລື່ອງນັ້ນນຳເນາະ. ແລະນີ້ຖ້າຫາກວ່າໃຜບໍ່ມີເວລາທວນຢູ່ໃນຄອร์ສນີ້ ເປັນຄອร์ສທີ່ອາຈານຄິດວ່າສັ້ນກະທັດຮັດ ແລະໃຊ້ເວລາໜ້ອຍທີ່ສຸດເນາະ ຂໍ້ທີ່ເຮົາຕັ້ງໃຈ. ໂອເຄ ໄປຕໍ່ຂໍ້ທີ 8 ຂໍ້ທີ 8 ກໍເປັນບົດເສັງທີ່ນອນຢູ່ໃນສົກຮຽນ 2021-2022 ຄືກັນເນາະ ປີດຽວກັນກັບຂໍ້ທີ 7 ເລີຍ. ປີດຽວກັບຂໍ້ທີ 7 ເລີຍ ສະແດງວ່າປີນັ້ນຫັ້ນມີໄຟຟ້າແມ່ເຫຼັກອອກຢູ່ສອງຂໍ້ ແມ່ນບໍ່? ໂອເຄ ເບິ່ງດູວ່າຂໍ້ທີ 8 ແມ່ນເລື່ອງໃດນະ ຂໍ້ທີ 8 ແມ່ນເລື່ອງໃດ? ຕອນສາຍນຳໄຟຟ້າໜຶ່ງຍາວ 10 ຊັງຕີແມັດ ວາງໃນຖົງແມ່ເຫຼັກທີ່ມີຂະໜາດເທົ່ານີ້ ໃນທິດປະກອບກັບຖົງແມ່ເຫຼັກເປັນມຸມ 30 ອົງສາ. ປາກົດວ່າມີຄວາມແຮງກະທົບໃສ່ມັນຢູ່ 10 ກຳລັງລົບ 13 ນິວຕັນ. ຄວາມເຂັ້ມກະແສໄຟຟ້າທີ່ແລ່ນຜ່ານຕອນສາຍນຳໄຟຟ້າແມ່ນເທົ່າໃດ? ໂຕນີ້ນີ້ແມ່ນເປັນກໍລະນີທີ່ເພິ່ນວາງສາຍນຳໄຟຟ້າໃນຖົງແມ່ເຫຼັກ ແລະມີກະແສໄຟຟ້າແລ່ນຜ່ານເນາະ ກໍຄືເປັນເລື່ອງນີ້ ຖົງແມ່ເຫຼັກທີ່ກະທົບໃສ່ສາຍນຳນີ້ ເຫັນບໍ່? ຄວາມແຮງແມ່ເຫຼັກທີ່ກະທົບໃສ່ກະແສໄຟຟ້າໃນຖົງແມ່ເຫຼັກ ເຫັນບໍ່? ກໍຄືຄວາມແຮງທີ່ກະທົບໃສ່ສາຍນຳ ໂຕນີ້ນີ້ ເປັນກໍລະນີນີ້ເນາະ F ເທົ່າກັບ ILB ນີ້ເນາະ. ໄດ້ ໂຈດຂອງຂໍ້ນີ້ກໍຄືຖົງແມ່ເຫຼັກເນາະ ຖົງແມ່ເຫຼັກ ມັນມີຖົງແມ່ເຫຼັກ ມີຖົງແມ່ເຫຼັກ ມີຖົງແມ່ເຫຼັກເນາະ ແລ້ວກໍມີສາຍນຳໄຟຟ້າ ສາຍນຳໄຟຟ້າວາງໃນຖົງແມ່ເຫຼັກ ປະກອບກັບຖົງແມ່ເຫຼັກເປັນມຸມ ມີກະແສໄຟຟ້າແລ່ນຜ່ານເນາະ ມີກະແສໄຟຟ້າແລ່ນຜ່ານ ປະກອບກັບຖົງແມ່ເຫຼັກເປັນມຸມ 30 ອົງສາ. ໄດ້ ແນ່ນອນ ຖ້າຫາກວ່າມັນນອນໃນຖົງແມ່ເຫຼັກ ມັນນອນໃນຖົງແມ່ເຫຼັກ ບໍ່ວ່າຈະເປັນມຸມໃດກໍແລ້ວແຕ່ນະ ຍົກເວັ້ນມັນຂະໜານກັບຖົງແມ່ເຫຼັກ ເມື່ອມີກະແສໄຟຟ້າແລ່ນຜ່ານ ມັນຈະຖືກກະທົບຄວາມແຮງໃສ່ທັນທີ ແລະ ຂະໜາດຂອງຄວາມແຮງທີ່ກະທົບໃສ່ມັນກໍຄືຈະເປັນໄປຕາມນີ້ ຄວາມແຮງທີ່ກະທົບໃສ່ມັນກໍຄື F ເທົ່າກັບ I L B ຊິນເຕຕາ. ນີ້ຄືສູດຄວາມແຮງທີ່ກະທົບໃສ່ສາຍນຳທີ່ວາງໃນຖົງແມ່ເຫຼັກເນາະ. ໃນນັ້ນຂໍ້ມູນທີ່ເຮົາມີ ເຮົາມີຫຍັງແດ່? ມີຫຍັງແດ່? ຕອນສາຍນຳໄຟຟ້າໜຶ່ງຍາວເທົ່ານີ້ ອັນນີ້ແມ່ນ L ອັນນີ້ແມ່ນ L ເຮົາມີ L ລະ ເຫັນບໍ່? ມີ L ຂະໜາດຂອງຖົງແມ່ເຫຼັກແມ່ນຕົວ B ເນາະ. ເຮົາມີເຕຕາ ເຮົາມີ F ຄວາມເຂັ້ມກະແສໄຟຟ້າທີ່ແລ່ນຜ່ານຕອນສາຍນຳໄຟຟ້າແມ່ນເທົ່າໃດ? ຖາມຫາໂຕ I ວ່າມັນເທົ່າໃດ ໄດ້ ເຊິ່ງເຮົາຈະຖອນຈາກນີ້ ຈາກສູດ F ເທົ່າກັບ I L B ຊິນເຕຕານະ ເຮົາຖອນເອົາ I ເຮົາຈະໄດ້ I ເທົ່າກັບຫຍັງ? I ເທົ່າກັບ F ສ່ວນໃຫ້ L B ຊິນເຕຕາ ເທົ່ານີ້ຊື່ໆ ແທນຄ່າ F ເທົ່າກັບ 10 ກຳລັງລົບ 13 L ແມ່ນປ່ຽນໃຫ້ເປັນແມັດ ເທົ່າກັບ 10 ຄູນ 10 ກຳລັງລົບ 2 ຫຼື ເທົ່າກັບ 0.1 ແມັດ ອັນດຽວກັນນະ ເທົ່າກັບ 10 ຄູນ 10 ກຳລັງລົບ 2 ຄູນໃຫ້ B B ແມ່ນ 10 ກຳລັງລົບ 12 ເນາະ ແລ້ວມາຄູນໃຫ້ຊິນ ຊິນຫຍັງ? ຊິນ 30 ເນາະ ຊິນ 30 ເທົ່າກັບເທົ່າໃດ? ຊິນ 30 ຊິນ 30 ເທົ່າກັບເທົ່າໃດ? ເທົ່າກັບ 1 ສ່ວນ 2 ສະນັ້ນອາຈານຈະຄູນໃຫ້ 1 ສ່ວນ 2 ເລີຍຈຸດນີ້ເນາະ. ໂອເຄ ແກ້ຕໍ່ໄປ ແກ້ຕໍ່ໄປເຮັດຈັ່ງໃດ? ຕຶງໆ ຕຶງໆ ມັນແລ້ວແຕ່ຄົນເດີ ຄືອາຈານນີ້ ອາຈານຈະຍ້າຍ 2 ຂຶ້ນໄປເທິງ ນອກຄູນນອກ ໃນຄູນໃນ ຍ້າຍ 2 ຂຶ້ນໄປເທິງເນາະ ກາຍເປັນ 2 ຄູນ 10 ກຳລັງລົບ 13 ເນາະ ມາສ່ວນໃຫ້ທາງລຸ່ມເຫຼືອຫຍັງ? ເຫຼືອ 10 ຄູນ 10 ກຳລັງລົບ 2 ກັບລົບ 12 ເປັນ 10 ຄູນ 10 ກຳລັງລົບ 14 ໂອເຄ ບັດນີ້ເອົາ 2 ຫານ 10 ອອກຢູ່ 0.2 0.2 ຄູນ 10 ກຳລັງ ຍ້າຍຕົວນີ້ຂຶ້ນໄປ ກາຍເປັນ 10 ກຳລັງ 1 ໄດ້ 10 ກຳລັງ 1 ກໍຄື 10 ນັ້ນເອງ. ນັ້ນໝາຍຄວາມວ່າ I ຫຼືວ່າກະແສໄຟຟ້າທີ່ແລ່ນຜ່ານຫັ້ນຈະເທົ່າກັບ 0.2 ຄູນ 10 ກຳລັງ 1 ຫຼືວ່າເທົ່າກັບ 2 ແອມແປນະ ເທົ່າກັບ 2 ແອມແປ. ຄຳຕອບຄືຂໍ້ B ຮະ ໄດ້ ເນື້ອໃນທີ່ອອກຖືກສະຫຼຸບໄວ້ຮຽບຮ້ອຍແລ້ວ ໃຊ້ງ່າຍນະ ຖ້າຫາກວ່າມີເອກະສານຕົວນີ້ນະ ຫຼືວ່າເບິ່ງວິດີໂອຕົວນີ້. ໄປເບິ່ງຂໍ້ທີ 9 ຂໍ້ທີ 9 ແມ່ນອີ່ຫຍັງ? ຂໍ້ທີ 9 ສາຍນຳໄຟຟ້າຊື່ຍາວ ສາຍນຳໄຟຟ້າຊື່ອອກອີກລະ ສາຍນຳໄຟຟ້າໜຶ່ງຍາວ ແລະ ຊື່ ມີກະແສໄຟຟ້າແລ່ນຜ່ານ I ໂອ້ ຈຸດທີ່ຫ່າງຈາກສາຍນຳ 5 ຊັງຕີແມັດ ມີຂະໜາດຖົງແມ່ເຫຼັກເທົ່າໃດ? ອຸ້ຍ ຂໍ້ນີ້ນີ້ຄືກັນກັບຂໍ້ເທິງເລີຍ ແມ່ນຫຼືບໍ່ແມ່ນ? ອາຈານຈະກຳນົດດີໆ ຄືຂໍ້ມູນທີ່ເພິ່ນໃຫ້ມາ ມີກະແສໄຟຟ້າຢູ່ 2.5 ແອມແປ ມີໄລຍະຫ່າງຈາກສາຍນຳໄຟຟ້າເທົ່າກັບ 5 ຊັງຕີແມັດ ຢູ່ຈຸດດັ່ງກ່າວນະ ມີຂະໜາດຖົງແມ່ເຫຼັກເທົ່າໃດເນາະ? ອາຈານປ່ຽນເປັນ 10 ກຳລັງລົບ 2 ແມັດ ອາຈານປ່ຽນເປັນແມັດຊະກ່ອນ. ຖາມຫາຕົວ B ສາຍນຳຊື່ອີກແລ້ວ ຮູ້ສຶກວ່າມັນຄືກັນກັບຂໍ້ເທິງເລີຍ ແມ່ນບໍ່ແມ່ນ? ຄືກັບຂໍ້ໃດ? ນີ້ເຫັນບໍ່? ຄືກັບບົດເສັງທີ່ອອກໃນປີ 2020 2021 ຕົວເລກອັນດຽວກັນເລີຍ ກະແສໄຟຟ້າ 2.5 ແລ້ວກະຖາມຫາຄວາມເຂັ້ມຖົງແມ່ເຫຼັກຢູ່ຈຸດທີ່ຫ່າງຈາກສາຍໄຟຫັ້ນ 5 ຊັງຕີແມັດ ຂໍ້ມູນອັນດຽວກັນ ເຫັນບໍ່? ນອກຈາກມັນອອກເລື່ອງເກົ່າແລ້ວ ມັນຍັງອອກຂໍ້ເກົ່ານຳອີກ. ແລ້ວນີ້ ໂອເຄ ຄຳຕອບຂໍ້ໃດ? ຄຳຕອບຂໍ້ໃດລະ? ຂໍ້ມູນຕົວເກົ່າ ຄຳຕອບຂໍ້ໃດ? ຕຶງໆ ຕຶງໆ ອອກຢູ່ 10 ກຳລັງລົບ 5 ຄຳຕອບ 10 ກຳລັງລົບ 5 10 ກຳລັງລົບ 5 ແກ້ແບບເກົ່າ ຄັນຊິແກ້ກໍແກ້ໄດ້ ກໍຄືຫຍັງ? B ເທົ່າ 2 ຄູນ 10 ກຳລັງລົບ 7 ຄູນໃຫ້ I ສ່ວນໃຫ້ D ໄດ້ B ເທົ່າ 2 ຄູນ 10 ກຳລັງລົບ 7 ຄູນໃຫ້ I I ແມ່ນ 2.5 ສ່ວນໃຫ້ D ແມ່ນ 5 ຄູນ 10 ກຳລັງລົບ 2 ໄດ້ ອາຈານຮ່ອນດ້ວຍ 2.5 ຄັດຈ້ອນລົງໄປເນາະ ທາງ າງເທິງເຫຼືອ 2 ຄູນ 10 ກຳລັງລົບ 7 ທາງລຸ່ມເຫຼືອ 2 ຄູນ 10 ກຳລັງລົບ 2 2 ຫານ 2 ອອກ 1 ເຫຼືອ 10 ກຳລັງລົບ 5. ສະແດງວ່າຖົງແມ່ເຫຼັກເທົ່າກັບ 10 ກຳລັງລົບ 5 ຂະໜາດຂອງຖົງແມ່ເຫຼັກນະ ເທສລາ. ນີ້ຄືຄຳຕອບຂໍ້ A ເນາະ ເຫັນບໍ່? ປີ 2022 2023 ໃກ້ໆນີ້ເນາະ. ໂອເຄ ເບິ່ງຕໍ່ຂໍ້ທີ 10 ວ່າມັນແມ່ນອີ່ຫຍັງ ຂໍ້ທີ 10. ຂໍ້ທີ 10 ນີ້ຊິແມ່ນເລື່ອງໃໝ່ອອກໄປໜ້ອຍໜຶ່ງລະເນາະ. ໂອເຄ ຂໍ້ທີ 10 ໃຫ້ກະແສໄຟຟ້າແລ່ນຜ່ານກໍ້ສາຍຈຳນວນ 50 ຮອບ. ນີ້ແມ່ນຕົວ N ອາຈານຈະກຳນົດລະອຽດ ມີຕົວ N ແມ່ນ 50 ຮອບ ມີຟລັກແມ່ເຫຼັກຜ່ານໜ້າຕັດຂອງກໍ້ສາຍຢູ່ເທົ່ານີ້. ຟລັກແມ່ເຫຼັກ ລືມກັນແລ້ວບໍ່? ນີ້ຄືຟລັກແມ່ເຫຼັກ ໄດ້ເທົ່າກັບ 10 ກຳລັງລົບ 3 ເວບເບີເນາະ. ຖ້າກະແສໄຟຟ້າຫຼຸດລົງເປັນສູນໃນເວລາ 0.05 ໂຕນີ້ແຫຼະແມ່ນເດນຕາ T 0.05 ວິ. ແຮງເຄື່ອນໄຟຟ້າສະທ້ອນທີ່ເກີດຂຶ້ນໃນກໍ້ສາຍແມ່ນເທົ່າໃດ? ຖາມຫາແຮງເຄື່ອນໄຟຟ້າສະທ້ອນ EMF ຫຼືບາງໂຮງຮຽນອາດຈະໃສ່ເປັນ E ລ້າໆ ຖາມຫາແຮງເຄື່ອນໄຟຟ້າສະທ້ອນ. ເຊິ່ງແຮງເຄື່ອນໄຟຟ້າສະທ້ອນນີ້ເປັນບົດຮຽນກ່ຽວກັບການສະທ້ອນໄຟຟ້າແມ່ເຫຼັກ ເນື້ອໃນນອນຢູ່ໃນບົດທີ 15 ເນາະ. ແຮງເຄື່ອນໄຟຟ້າສະທ້ອນນີ້ກໍຊິແມ່ນກົດເກນຂອງທ່ານຟາຣາເດເນາະ. ໄປເບິ່ງວ່າເນື້ອໃນມັນຢູ່ໃສ ໂຕທີ່ເຮົາສະຫຼຸບມາ. ນີ້ ເຫັນບໍ່? ນີ້ ໄດ້ ບົດຮຽນນີ້ ແຮງເຄື່ອນໄຟຟ້າສະທ້ອນ ມີສອງແບບນີ້. ອັນນີ້ແມ່ນກໍລະນີທີ່ຟລັກປ່ຽນແປງ ຟລັກປ່ຽນແປງຈະເຮັດໃຫ້ເກີດແຮງເຄື່ອນໄຟຟ້າສະທ້ອນຂຶ້ນລະຫວ່າງສອງສົ້ນຂອງກໍ້ສາຍນະ ຟລັກປ່ຽນແປງ ໄດ້ ໂອເຄ ຈື່ສູດໄວ້ເດີ E ເທົ່າກັບລົບ N ເນາະ ຄ່າສົມບູນຂອງເດນຕາຟລັກສ່ວນເດນຕາ T ເນາະ. ໂອເຄ ສູດ EMF ເທົ່າກັບລົບ N ຄູນໃຫ້ເດນຕາຟລັກສ່ວນໃຫ້ເດນຕາ T. ເດນຕາຟລັກນີ້ນະ ເດນຕາຟລັກຈະຕ້ອງເທົ່າກັບຟລັກໃນຕອນທີ 2 ລົບໃຫ້ຟລັກໃນຕອນທີ 1 ແລ້ວຟລັກໃນຕອນທີ 2 ລົບໃຫ້ຟລັກໃນຕອນທີ 1 ເນາະ. ໃນນັ້ນນີ້ ຖ້າຫາກເຮົາອ່ານຄຳຖາມ ວິເຄາະດີໆ ເບິ່ງໃຫ້ດີເດີ ໃຫ້ກະແສໄຟຟ້າແລ່ນຜ່ານກໍ້ສາຍທີ່ມີຈຳນວນຮອບ 50 ຮອບ ມັນມີຟລັກແມ່ເຫຼັກຜ່ານໜ້າຕັດຂອງກໍ້ສາຍຢູ່ເທົ່ານີ້. ອັນນີ້ນີ້ແມ່ນຟລັກໃນຕອນທຳອິດໄດ໋ນີ້ ເຫັນບໍ່? ແລະຕໍ່ມາເຂົາເຈົ້າວ່າຈັ່ງໃດ? ຖ້າກະແສໄຟຟ້າຫຼຸດລົງເປັນສູນ ຖ້າກະແສໄຟຟ້າຫຼຸດລົງເປັນສູນ ສະແດງວ່າຫຍັງ? ສະແດງວ່າຕອນນັ້ນຟລັກເປັນສູນ. ກະແສໄຟຟ້າຫຼຸດລົງເປັນສູນ ຕອນນັ້ນຟລັກຈະເປັນສູນ ແມ່ນບໍ່? ກະແສໄຟຟ້າຫຼຸດລົງເປັນສູນ ເຮົາຮູ້ເລີຍນີ້ ຟລັກຕ້ອງເທົ່າກັບສູນໃນຕອນທີ 2 ໄດ້ ນີ້ນະເນາະ. ເປັນຫຍັງຟລັກຄືເປັນສູນອາຈານ? ນີ້ຄືສູດຂອງຟລັກ ຟລັກເທົ່າກັບ B ຄູນໃຫ້ A ຄູນໃຫ້ໂກດເຕຕາ. ແລ້ວເປັນຫຍັງກະແສໄຟຟ້າຫຼຸດລົງ ມັນກ່ຽວຫຍັງກັບຟລັກ? ເພາະວ່ານີ້ນະ B ເທົ່າກັບຫຍັງ? ເທົ່າກັບ ມຸ 0 ຄູນ N I ສ່ວນໃຫ້ L ຄືນບໍ່? ຖ້າຫາກກະແສໄຟຟ້າເປັນສູນ ສິ່ງທີ່ເກີດຂຶ້ນຄືເສັ້ນແຮງແມ່ເຫຼັກທີ່ໄປຜ່ານຂົດລວດເປັນສູນ. ເມື່ອເສັ້ນແຮງແມ່ເຫຼັກໄປຜ່ານຂົດລວດເປັນສູນ ຟລັກຈະເປັນສູນທັນທີຕອນນັ້ນນະເນາະ. ອັນນີ້ແມ່ນລາຍລະອຽດ ອັນນ່າ ຄ່ອນຂ້າງລະອຽດໜ້ອຍໜຶ່ງເນາະ. ຖ້າຫາກໃຜບໍ່ເຂົ້າໃຈກໍພຽງແຕ່ເຂົ້າໃຈວ່າ ຖ້າຫາກກະແສໄຟຟ້າຫຼຸດລົງເປັນສູນ ຟລັກເປັນສູນແລ້ວກໍພໍ. ສະແດງວ່າຫຍັງ? ສະແດງວ່າຟລັກຕອນທີ 2 ນະ ເທົ່າກັບສູນເນາະ. ເມື່ອຟລັກຕອນທີ 2 ເທົ່າກັບສູນ ສະແດງວ່າເດນຕາຟລັກຂອງເຮົາເທົ່າກັບຫຍັງ? ເທົ່າກັບສູນລົບໃຫ້ 10 ກຳລັງລົບ 3. ສະແດງວ່າເດນຕາຟລັກນີ້ເທົ່າກັບລົບ 10 ກຳລັງລົບ 3 ຫົວໜ່ວຍເປັນເວບເບີ ໄດ້ ແທນຄ່າ ເຮົາຈະໄດ້ EMF ເທົ່າກັບລົບເທົ່າໃດ? ລົບ 50 ຄູນໃຫ້ເດນຕາຟລັກ. ເດນຕາຟລັກກໍຄື ຄັນເອົາອອກຈາກຄ່າສົມບູນ ເຮົາຊິແທນ ໂອເຄ ແທນໄປກ່ອນເນາະ ລົບ 10 ກຳລັງລົບ 3 ສ່ວນໃຫ້ຫຍັງ? ສ່ວນໃຫ້ 0.05 0.05 ອາຈານຈະແປງເປັນເລກກຳລັງ ເທົ່າກັບ 5 ຄູນ 10 ກຳລັງລົບ 2 ວິເນາະ ເທົ່າກັບ 5 ຄູນ 10 ກຳລັງລົບ 2 ວິ. ຖ້າເອົາອອກຈາກຄ່າສົມບູນ ເຮົາຈະໄດ້ຫຍັງ? ເທົ່າກັບລົບ 50 ລົບ 50 ຄູນໃຫ້ 1 ສ່ວນ 5 ຄູນ 10 ກຳລັງ ຍ້າຍຕົວນີ້ຂຶ້ນໄປເປັນ 10 ກຳລັງລົບ ເປັນ 10 ກຳລັງຫຍັງ? 10 ກຳລັງລົບ 1 ເນາະ 10 ກຳລັງລົບ 1. ໂອເຄ ຕົວນີ້ນີ້ອອກຫຍັງນີ້? ແມ່ນບໍ່ລະນີ້? ຕຶງໆ 50 ຕຶດໆ ອໍ ອັນນີ້ມັນ 10 ກຳລັງລົບ 3 10 ກຳລັງລົບ 3 10 ກຳລັງລົບ 1. ກາຍເປັນ 50 ຄູນ 10 ກຳລັງລົບ 1 ສ່ວນໃຫ້ 5 ສ່ວນໃຫ້ 5. ສະນັ້ນຄຳຕອບອອກຫຍັງນີ້? ຄຳຕອບອອກຢູ່ ຕຶດ ອອກຢູ່ 1 ບໍ່? ເອົາ ອອກຢູ່ 1 ໂວນເນາະ ອອກຢູ່ລົບ 1 ໂວນເນາະ. ແຕ່ວ່ານັ້ນແຫຼະ ແຮງເຂື່ອນໄຟຟ້າສະທ້ອນອອກຢູ່ລົບ 1 ໂວນເນາະ ລົບ 1 ໂວນ ຕາມກົດເກນຂອງເລນສ໌ເນາະ. ແຕ່ວ່າຂະໜາດຂອງແຮງເຂື່ອນໄຟຟ້າສະທ້ອນກໍຊິແມ່ນ 1 ໂວນນີ້ເນາະ 1 ໂວນ. ຄຳຕອບຄືຂໍ້ C ເນາະ ຄຳຕອບຄືຂໍ້ C. ນັ້ນແມ່ນຂໍ້ທີ 10. ມື້ກ່ອນອາຈານໄລ່ ໂອເຄ ໂອເຄ ຖືກແລ້ວ ຄຳຕອບເປັນຂໍ້ C ອອກ 1 ເນາະ. ໄປເບິ່ງຂໍ້ທີ 11 ຂໍ້ທີ 11 ເປັນ ຂໍ້ທີ 11 ເປັນທິດສະດີ ເຂົາເຈົ້າວ່າ ເມື່ອໃຫ້ກໍ້ສາຍປິ່ນຢູ່ໃນຖົງແມ່ເຫຼັກ ຈະເກີດຫຍັງຂຶ້ນ? ເມື່ອກໍ້ສາຍປິ່ນໃນຖົງແມ່ເຫຼັກ ສິ່ງທີ່ເກີດຂຶ້ນຄື ຈະເກີດມີແຮງເຂື່ອນໄຟຟ້າສະທ້ອນຂຶ້ນລະຫວ່າງສອງສ່ວນຂອງກໍ້ສາຍເນາະ. ຄຳຕອບຄືຂໍ້ D ເດີ. ອັນນີ້ບໍ່ແມ່ນນີ້ ຄວາມໄຫຼແມ່ເຫຼັກເທົ່າສູນ ຄວາມໄຫຼແມ່ເຫຼັກກໍຄືຕົວຟລັກຫັ້ນເດີ ຟລັກເທົ່າສູນ ບໍ່ແມ່ນ ມັນຕ້ອງມີເນາະ. ກະແສໄຟຟ້າມີທິດບໍ່ປ່ຽນແປງ ບໍ່ແມ່ນເນາະ. ຄວາມສະທ້ອນແມ່ເຫຼັກໄຟຟ້າເທົ່າສູນ ບໍ່ແມ່ນ. ຄຳຕອບຖືກຕ້ອງຄືຂໍ້ D. ຖ້າຫາກວ່າມີກໍ້ສາຍປິ່ນໃນຖົງແມ່ເຫຼັກ ຫຼືວ່າມີແມ່ເຫຼັກປິ່ນຢູ່ໃນກໍ້ສາຍ ສິ່ງທີ່ເກີດຂຶ້ນຄືຈະເກີດແຮງເຂື່ອນໄຟຟ້າສະທ້ອນຂຶ້ນລະຫວ່າງສອງສ່ວນຂອງກໍ້ສາຍ. ໂອເຄ ອັນນີ້ແມ່ນບົດຮຽນຢູ່ໃນປີ 2016-17 ເນາະ. ໂອເຄ ໄປຕໍ່ ສອງຂໍ້ສຸດທ້າຍ ເປັນບົດຮຽນທີ່ຖືກດຶງມາຈາກບົດເສັງສົກຮຽນ 2023-2024. ຂໍ້ນີ້ແມ່ນ ສາຍນຳໄຟຟ້າສອງເສັ້ນຂະໜານກັນ. ໂອ້ ສາຍນຳໄຟຟ້າສອງເສັ້ນຂະໜານກັນ ຫ່າງກັນເທົ່ານີ້ ຍາວ 1 ແມັດເທົ່າກັນ ແລະ ມີກະແສໄຟຟ້າແລ່ນຜ່ານ 2 ແອມແປ ແຕ່ລະເສັ້ນໃນທິດດຽວກັນ. ແລ່ນຜ່ານແຕ່ລະເສັ້ນ 2 ແອມແປໃນທິດທາງດຽວກັນເນາະ. ຄວາມແຮງດຶງດູດລະຫວ່າງສາຍນຳໄຟຟ້າທັງສອງມີຂະໜາດເທົ່າໃດ? ຖາມຫາຄວາມແຮງດຶງດູດ. ໂອເຄ ຕົວນີ້ນີ້ແມ່ນເປັນບົດເລກກໍລະນີທີ່ມີສາຍນຳໄຟຟ້າສອງສາຍວາງຂະໜານກັນເນາະ ແລະ ມີກະແສໄຟຟ້າແລ່ນຜ່ານ. ເໝືອນມີກະແສໄຟຟ້າແລ່ນຜ່ານ ສາຍນຳຈະກະທົບຄວາມແຮງຕໍ່ກັນເນາະ. ໄດ້ ເຊິ່ງເນື້ອໃນຕົວນີ້ນີ້ກໍແມ່ນອາຈານໄດ້ສະຫຼຸບໄວ້ຢູ່ໃນນີ້ ນີ້ເຫັນບໍ່? ສາຍນຳວາງຂະໜານກັນ ສາຍນຳວາງຂະໜານກັນ ແຕ່ລະສາຍມີຄວາມຍາວ L ແຕ່ລະສາຍມີຄວາມຍາວ L ເທົ່າກັນເນາະ ມີກະແສໄຟຟ້າແລ່ນຜ່ານ I1 I2 ເນາະ ແລະ ຫ່າງກັນໄລຍະ D ສະແດງວ່າ D ແມ່ນໄລຍະຫ່າງເນາະ. ຖາມຫາຄວາມແຮງ F ສູດທີ່ອາຈານສະຫຼຸບໄວ້ຄື F ເທົ່າກັບ 2 ຄູນ 10 ກຳລັງລົບ 7 ຄູນໃຫ້ I1 I2 ຄູນ L ແລະ ສ່ວນ D ເນາະ. ໃນນັ້ນ ອັນນີ້ແມ່ນທິດທາງຂອງຄວາມແຮງດຶງດູດ ຄວາມແຮງກະທົບ. ຖ້າຫາກວ່າກະແສໄຟຟ້າທັງສອງເສັ້ນໄຫຼໃນທິດດຽວກັນ ແຮງທີ່ກະທົບລະຫວ່າງພວກມັນກໍຄືຈະເປັນແຮງດູດເນາະ. ແຕ່ຖ້າຫາກກະແສໄຟຟ້າໄຫຼໃນທິດທາງປີ້ນກັນ ແຮງທີ່ກະທົບລະຫວ່າງພວກມັນຈະເປັນແຮງຍູ້. ອັນນີ້ອາຈານສະຫຼຸບໄວ້ເນາະ ບາງເທື່ອມັນອອກ. ໂອເຄ ສູດທີ່ເຮົາໃຊ້ກໍຄື 2 ຄູນ 10 ກຳລັງລົບ 7 ຄູນໃຫ້ I1 I2 ຄູນໃຫ້ L ສ່ວນໃຫ້ D ເນາະ. ໂອເຄ ກຳນົດຂໍ້ມູນ ເຮົາມີຫຍັງ? ໄລຍະຫ່າງສະແດງເປັນຕົວ D ຍາວນີ້ເປັນຕົວ L L ນ້ອຍກໍໄດ້ L ໃຫຍ່ກໍໄດ້ ອາຈານຂຽນໃນສູດເປັນ L ໃຫຍ່ເນາະ ແຕ່ L ນ້ອຍແມ່ນອັນດຽວກັນເນາະ. ມີກະແສໄຟຟ້າແລ່ນຜ່ານ I ແລ່ນຜ່ານແຕ່ລະເສັ້ນ ແລ່ນຜ່ານແຕ່ລະເສັ້ນ ສະແດງວ່າກະແສໄຟຟ້າແລ່ນຜ່ານເສັ້ນທີ 1 ກະເທົ່າ 2 ແອມແປ ເສັ້ນທີ 2 ກະເທົ່າ 2 ແອມແປເຊັ່ນກັນເນາະ. ຄວາມແຮງດຶງດູດລະຫວ່າງສາຍນຳ ໂອເຄ ສູດ F ເທົ່າກັບ 2 ຄູນ 10 ກຳລັງລົບ 7 ຄູນໃຫ້ I1 I2 ຄູນໃຫ້ L ແລ້ວສ່ວນໃຫ້ D ແທນຄ່າເຂົ້າໄປຊື່ໆ ແທນຄ່າເຂົ້າໄປຊື່ໆ 2 ຄູນ 10 ກຳລັງລົບ 7 ຄູນໃຫ້ I1I1 ແມ່ນ 2 I2 ແມ່ນ 2 L ແມ່ນ 4 ແຕ່ຕ້ອງປ່ຽນໃຫ້ເປັນແມັດ ອອກຢູ່ 4 ຄູນ 10 ກຳລັງລົບ 2 ຫຼືເທົ່າກັບ 0.04 ເນາະ. 4 ຄູນ 10 ກຳລັງລົບ 2 ມາສ່ວນໃຫ້ d d ໄລຍະຫ່າງ L ແມ່ນ 1 ເນາະ L ແມ່ນ 1 ຂໍໂທດ L ແມ່ນເທົ່າກັບ 1 ສ່ວນ d ແມ່ນເທົ່າກັບ 4 ຄູນ 10 ກຳລັງລົບ 2 ໂອເຄ ໄລ່ງ່າຍໆ 2 ຄູນ 2 ນີ້ເປັນ 4 ທາງເທິງເປັນ 4 ຕັດກັບຕົວລຸ່ມໄດ້ເນາະ ສະແດງວ່າເຫຼືອຫຍັງ? ເຫຼືອ 2 ຄູນ 10 ກຳລັງລົບ 7 ຄູນໃຫ້ 1 ກໍອອກ 2 ຄູນ 10 ກຳລັງລົບ 7 ຄູນໃຫ້ 1 ບໍ່ຄູນ ສ່ວນໃຫ້ 10 ກຳລັງລົບ 2 ຍ້າຍ 10 ກຳລັງລົບ 2 ຂຶ້ນໄປໄດ້ F ເທົ່າກັບ 2 ຄູນ 10 ກຳລັງລົບ 5 ຫົວໜ່ວຍເປັນນິວຕັນ. ຕໍ່ ມີບໍ່? 2 ຄູນ 10 ກຳລັງລົບ 5 ຄຳຕອບຂໍ້ B ເນາະ. ອັນນີ້ແມ່ນສົກຮຽນ 2022-23 ໃກ້ໆນີ້ເນາະ. ເບິ່ງຂໍ້ທີ 3 ຂໍ້ສຸດທ້າຍ ເບິ່ງວ່າມັນອອກເລື່ອງຫຍັງ ອອກເລື່ອງຫຍັງ. ກໍສາຍໜຶ່ງມີສຳປະສິດສະທ້ອນເອງ ສຳປະສິດສະທ້ອນເອງແມ່ນຕົວ L ເນາະ. ເມື່ອມີຄວາມເຂັ້ມກະແສໄຟຟ້າ 3 ແອມແປແລ່ນຜ່ານ ນີ້ແມ່ນຕົວ I ຈະມີພະລັງງານສະສົມໃນກໍສາຍເທົ່າໃດ? ໂອເຄ ຊອກຫາພະລັງງານທີ່ສະສົມແມ່ນຕົວ W ຈື່ບໍ່ລະ? ໄດ້ ຈື່ບໍ່ລະ? ຄືເລື່ອງທີ່ເຂົາເຈົ້າກຳລັງເວົ້າເຖິງເປັນເລື່ອງນີ້ ແຮງເຂື່ອນໄຟຟ້າສະທ້ອນເອງ ເຫັນບໍ່? ເມື່ອມີກະແສໄຟຟ້າແລ່ນຜ່ານກໍສາຍ ແລ່ນຜ່ານກໍສາຍ ກໍສາຍຈະມີພະລັງງານ ແລະ ສູດທີ່ໄລ່ພະລັງງານຂອງມັນກໍຄືເທົ່າກັບ 1 ສ່ວນ 2 L ຄູນໃຫ້ I ກຳລັງສອງເນາະ. ໄດ້ ອັນນີ້ອາຈານກໍໄດ້ມາສະຫຼຸບໄວ້ໃນນີ້ຄືກັນເນາະ. ເຊິ່ງຖ້າເຮົາສັງເກດໂຈດທີ່ເພິ່ນອອກ ມັນກໍບໍ່ໄດ້ອອກຍາກເນາະ ອອກກໍຄືເພິ່ນພຽງແຕ່ໃຫ້ເຮົາກຳນົດຄ່າ ແລະ ມາແທນໃສ່ສູດຊື່ໆ ບໍ່ໄດ້ວິເຄາະອີ່ຫຍັງຫຼາຍເນາະ. ໂອເຄ ໃນຂໍ້ນີ້ເຮົາມີ L ມີ I ຕ້ອງການຊອກຫາພະລັງງານ ຈາກສູດພະລັງງານເທົ່າກັບ ຈາກສູດພະລັງງານເທົ່າກັບ 1 ສ່ວນ 2 ຄູນໃຫ້ L ຄູນໃຫ້ I ກຳລັງສອງ ແທນຄ່າໄດ້ 1 ສ່ວນ 2 ຄູນໃຫ້ L ແມ່ນ 0.04 0.04 ອາຈານແປງເປັນ 4 ຄູນ 10 ກຳລັງລົບ 2 ເນາະ ເພື່ອໃຫ້ງ່າຍໃນການໄລ່ ຄູນໃຫ້ I I ແມ່ນ 3 ກຳລັງສອງ 4 ຫານ 2 ໄດ້ 2 ຄູນ 10 ກຳລັງລົບ 2 ຄູນໃຫ້ 3 ກຳລັງສອງແມ່ນ 9 ເນາະ. ສະແດງ W ເທົ່າກັບ 9 2 18 18 ຄູນ 10 ກຳລັງລົບ 2 ຫົວໜ່ວຍເປັນຈູນ ເຫັນບໍ່? ເຂົາເຈົ້າບໍ່ໄດ້ເຮັດເປັນເລກກຳລັງ ເຂົາຈະເຮັດເປັນເລກທົດສະນິຍົມ ເຊິ່ງ 18 ຄູນ 10 ກຳລັງລົບ 2 ກໍຊິເທົ່າກັບ 0.18 ຈູນເນາະ. ຄຳຕອບແມ່ນຂໍ້ D ຄຳຕອບແມ່ນຂໍ້ D ຈົບ. ອັນນີ້ແມ່ນບົດທວນໃນເລື່ອງຂອງໄຟຟ້າແມ່ເຫຼັກ. ຄຳຖາມທີ່ເອົາມາເປັນຄຳຖາມທີ່ດຶງມາຈາກຄຳຖາມສົກຮຽນເກົ່າທັງນັ້ນເນາະ ແລະ ໄດ້ມາສະຫຼຸບເປັນບົດຮຽນໄວ້ໃນນີ້ນຳຕື່ມອີກນະ. ໂອເຄ ຖ້າເບິ່ງວິດີໂອຕໍ່ໄປ ວິດີໂອຕໍ່ໄປຈະເປັນໄຟຟ້າກະແສສະຫຼັບເນາະ ຕໍ່ຈາກໄຟຟ້າແມ່ເຫຼັກແມ່ນຈະເປັນໄຟຟ້າກະແສສະຫຼັບ. ສຳລັບວິດີໂອນີ້ແມ່ນຈົບພຽງເທົ່ານີ້.